ໄດ້ຍິນຫຼືຍັງເນາະ? ສົງໄສເມື່ອກີ້ປິດໄມຢູ່ເນາະ. ໄດ້ຍິນສຽງຫຼືຍັງ? ລົບກວນຄອມເມັນໃຫ້ແດ່ໄດ້ບໍ່ວ່າໄດ້ຍິນສຽງບໍ່? ເພາະວ່າຕອນນີ້ກໍເປີດໄມແລ້ວ. ມື້ນີ້ກໍມາຟັງທຳມະນຳກັນຕໍ່ເນາະ ເລື່ອງຂອງພິກສຸນີ. ບໍ່ມີສຽງບໍ? ເປັນຈັ່ງໃດເນາະ? ໄດ້ຍິນແລ້ວເນາະ? ຈະມີບັນຫາເລື່ອງຂອງໄມ. ໄດ້ຍິນແລ້ວແມ່ນບໍ່? ເມື່ອກີ້ໜ້າຈະບໍ່ໄດ້ຍິນ. ໂອເຄເນາະ ໄດ້ຍິນແລ້ວເນາະ. ເອົາໃໝ່ເນາະ ອີກຮອບໜຶ່ງ. ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ ຄືພະສຳມາສຳພຸດທະເຈົ້າ, ພະທຳ ແລະ ພະສົງ ອັນເປັນທີ່ເພິ່ງອັນສູງສຸດຂອງເຮົາ, ເປັນທີ່ເພິ່ງຢ່າງແທ້ຈິງ. ໂອເຄ ໄດ້ຍິນແລ້ວ ດັງແລ້ວເນາະ. ຂອບໃຈຫຼາຍໆທີ່ຄອມເມັນເຂົ້າມາໃຫ້ຮັບຮູ້. ກໍຂອບໃຈທີ່ຄອມເມັນ ຫຼືວ່າໃດຢາກຈະມີສ່ວນຮ່ວມໃນການໃຫ້ທຳມະເປັນທານ ກໍສາມາດແຊອອກໄປໄດ້ເນາະ ເພື່ອເປັນການໃຫ້ກຳລັງໃຈ ແລ້ວກໍເປັນການໃຫ້ທຳມະເປັນທານນຳກັນ. ກໍຂໍນະມັດສະການເນາະ ພະສົງ ຫຼືວ່າພະພິກສຸສາມະເນນທີ່ວ່າໄດ້ເຂົ້າມາຮັບຟັງທຳມະໃນມື້ນີ້ ແລ້ວກໍຂໍສະບາຍດີກັບທຸກຄົນ ຍາຕິທຳ ຫຼືວ່າຍາຕິພີ່ນ້ອງ ພໍ່ແມ່ ຫຼືວ່າອາວອາ ຫຼືວ່ານ້ອງຫຼານຕ່າງໆ ທີ່ວ່າເຂົ້າມາຟັງທຳມະໃນມື້ນີ້. ມື້ນີ້ກໍຈະນຳເອົາທຳມະມາກ່າວສູ່ກັນຟັງ ເພື່ອວ່າເປັນເສີມປັນຍາເນາະ ເສີມປັນຍາ ເສີມບາລະມີ ເສີມຄວາມຮູ້ໃຫ້ເຮົານັ້ນແຫຼະ. ເປັນເລື່ອງທີ່ວ່າເຮົາຈະມາເລົ່າປະຫວັດຄວາມເປັນມາຂອງເພິ່ນ ແລ້ວເຮົາຈະໄດ້ຮູ້ວ່າເພິ່ນ ພິກສຸນີສະໄໝກ່ອນເນາະ ວ່າເພິ່ນເຮັດບຸນແບບໃດ ແລະ ມີການຕັ້ງຄວາມປາດຖະໜາແບບໃດ ແລະ ສຸດທ້າຍຈຶ່ງສາມາດບັນລຸທຳ ສາມາດບັນລຸເປັນພະອະລະຫັນໄດ້ ແບບນັ້ນເນາະ. ກໍເຮົາກໍຈະໄດ້ຟັງ ແລ້ວກໍຈົດຈຳເອົາໄປເປັນແບບຢ່າງວ່າໃນການເຮັດບຸນ ສັ່ງສົມບຸນ ສັ່ງສົມບາລະມີຂອງເພິ່ນນັ້ນ ຕ້ອງເຮັດແບບໃດ ເຮົາກໍຈະໄດ້ເອົາໄປປະຕິບັດຕາມນັ້ນເອງ. ກໍຖືວ່າເປັນຕົວຢ່າງ ເປັນແບບຢ່າງທີ່ດີຂອງເຮົາໄດ້ເນາະ. ອັນນີ້ກໍເປັນພິກສຸນີ ຄືພະຜູ້ຍິງສະໄໝກ່ອນເນາະ. ສະໄໝກ່ອນກໍຈະມີພະທີ່ເປັນຜູ້ຍິງເອີ້ນວ່າພິກສຸນີ ເພາະວ່າບໍລິສັດຂອງພະພຸດທະເຈົ້າ ຫຼືວ່າສາວົກຂອງພະພຸດທະເຈົ້າຈະມີຢູ່ສີ່ບໍລິສັດ ຫຼືວ່າສີ່ກຸ່ມເນາະ ກໍຄື ໜຶ່ງ ພິກສຸ ສອງ ພິກສຸນີ ສາມ ອຸບາສົກ ສີ່ ອຸບາສິກາເນາະ ກໍຄືທີ່ເປັນພະສອງກຸ່ມ ທີ່ເປັນຍາດໂຍມສອງກຸ່ມນັ້ນເອງ. ກໍພິກສຸນີກໍເປັນກຸ່ມທີສອງຂອງພະພຸດທະເຈົ້າເຮົາສະໄໝກ່ອນ. ກໍອັນນີ້ກໍຈະເປັນເລື່ອງຂອງພະນາງອຸບົນວັນນາເຖລີ ທີ່ວ່າເປັນເອຕະທັກຄະ ຫຼືວ່າຜູ້ເລີດໃນດ້ານຜູ້ມີລິດຫຼາຍນັ້ນເອງ. ຝ່າຍພິກສຸນີເນາະ ຖ້າເປັນຝ່າຍພິກສຸກໍຄືທ່ານໂມກຄັນລານະ ມະຫາໂມກຄັນລານະ ທີ່ເປັນຜູ້ເລີດດ້ານການສະແດງລິດ ມີລິດຕ່າງໆ. ສ່ວນຝ່າຍຂອງພິກສຸນີກໍຄືນາງອຸບົນວັນນາເຖລີ ທີ່ເປັນຜູ້ເລີດດ້ານມີລິດນັ້ນເອງ. ກໍມີເປັນອັກຄະລາຊະສາວິກາຂອງພະສຳມາສຳພຸດທະເຈົ້າເນາະ, ອັກຄະລາຊະສາວິກາເບື້ອງຊ້າຍເນາະ, ເບື້ອງຂວາກໍຈະເປັນພະນາງເຂມາເຖລີ ເປັນອັກຄະລາຊະສາວິກາເບື້ອງຂວາ. ສ່ວນອັກຄະລາຊະສາວິກາເບື້ອງຊ້າຍກໍຄືພະນາງອຸບົນວັນນາເຖລີນີ້ເອງ ເປັນຜູ້ເລີດດ້ານລິດເນາະ. ເບື້ອງຂວາກໍຈະເປັນເລີດດ້ານປັນຍາ, ເບື້ອງຊ້າຍກໍຈະເປັນເລີດດ້ານລິດນັ້ນເອງ. ແຕ່ວ່າກ່ອນທີ່ນາງຈະໄດ້ມາບັນລຸທຳໃນຊາດນີ້ ມີການບັນລຸເປັນພະອະລະຫັນ ແລ້ວກໍມີເລື່ອງລາວຕ່າງໆ ທີ່ເຮົາຟັງແລ້ວແບບວ່າບັນລຸທຳງ່າຍແທ້ ປະມານນີ້ເນາະ, ລາວບັນລຸທຳໜ້ອຍດຽວກໍບັນລຸແລ້ວນະ. ທີ່ຈິງແລ້ວກໍຄືວ່ານາງເນາະ ໄດ້ສັ່ງສົມບຸນບາລະມີມາດົນແລ້ວ, ສັ່ງສົມບຸນບາລະມີມາຕັ້ງຫຼາຍພົບຫຼາຍຊາດເນາະ, ຕັ້ງແຕ່ພຸດທະເຈົ້າຫຼາຍໆພະອົງນັ້ນແຫຼະ. ແລ້ວມາເຖິງຊາດປັດຈຸບັນກໍເລີຍຟັງທຳໜ້ອຍດຽວ, ປະຕິບັດທຳໜ້ອຍດຽວກໍເລີຍບັນລຸນັ້ນແຫຼະ. ເຮົາກໍມາຟັງຄວາມເປັນມາຂອງເພິ່ນພ້ອມເນາະ ວ່າເພິ່ນເຮັດຈັ່ງໃດ, ແລ້ວເຮົາກໍຈະໄດ້ເອົາເປັນແບບຢ່າງ. ກໍໜ້າຈະພໍຮູ້ຈັກແລ້ວເນາະ, ເປັນອັກຄະສາວິກາ ຫຼືວ່າເບື້ອງຊ້າຍຂອງພະພຸດທະເຈົ້ານັ້ນເອງ. ກໍຈະມີໜັງສືປະກອບເນາະ, ກໍຈະຂໍອະນຸຍາດໃນການອ່ານໃຫ້ຟັງເນາະ, ອ່ານໃຫ້ຟັງ, ອ່ານເປັນພາສາໄທ, ເພາະວ່າໜັງສືທີ່ເຮົາມີ ຫຼື ໜັງສືທີ່ເຮົາໄດ້ມາກໍຄືເປັນພາສາໄທເນາະ, ກໍຂໍອະນຸຍາດອ່ານເປັນພາສາໄທເລີຍ. ເນື່ອງຈາກວ່າເນື້ອຫາ ແລະ ເນື້ອຄວາມມັນຍາວເນາະ, ກໍເລີຍຕ້ອງໄດ້ອ່ານພ້ອມ ແລ້ວກໍອະທິບາຍໃຫ້ຟັງ, ມັນຈຶ່ງຈະຄົບຖ້ວນ, ຂໍ້ມູນຈຶ່ງແບບບໍ່ຂາດຫາຍໄປນັ້ນນະ. ກໍໃນຊາດສຸດທ້າຍຂອງພະນາງເອງເນາະ, ກໍຄືຊາດທີ່ວ່ານາງຈະຕ້ອງໄດ້ບັນລຸເປັນພະອະລະຫັນ, ກໍຄືສະໄໝຂອງພະພຸດທະເຈົ້າຂອງເຮົາ ຄືພະພຸດທະເຈົ້າໂຄຕະມະເນາະ, ໂຄຕະມະ ຫຼື ພະພຸດທະເຈົ້າໂຄດົມນັ້ນແຫຼະ ຂອງເຮົາ. ນາງກໍໄດ້ເກີດເປັນລູກສາວຕະກຸນເສດຖີ, ມີຊັບຫຼາຍ, ເປັນຕະກຸນທີ່ວ່າມີສັກກາລະຢ່າງຍິ່ງ. ເປັນສະຕີ ຫຼືວ່າເປັນສາວທີ່ວ່າງາມທີ່ສຸດນັ້ນແຫຼະ, ງາມໃນເມືອງນັ້ນ. ແລ້ວກໍຈົນເຮັດໃຫ້ເສດຖີທັງຫຼາຍນັ້ນໝາຍປອງເນາະ, ໝາຍປອງຢາກຈະມາສູ່ຂໍ, ຢາກຈະມາໝັ້ນໝາຍ, ຢາກຈະມາເອົາມາແຕ່ງໄປເປັນພັນລະຍາ, ໄປເປັນມະເຫສີນັ້ນແຫຼະ. ກໍຄື ແລ້ວເພິ່ນກໍໄດ້ອະທິບາຍວ່ານາງນັ້ນເປັນຜູ້ທີ່ວ່າມີຜິວພັນເໝືອນດອກອຸບົນ, ແບບວ່າຜິວພັນງາມເໝືອນດອກອຸບົນ, ເໝືອນດອກບົວນັ້ນເອງ. ກໍເລີຍ ບິດາມານດາກໍເລີຍຕັ້ງຊື່ໃຫ້ວ່ານາງອຸບົນວັນນາເນາະ. ແລ້ວກໍມີຕໍ່ມາພໍໃຫຍ່ເປັນສາວ ຫຼືວ່າພ້ອມທີ່ຈະແຕ່ງງານ, ແລ້ວກໍມີພະລາຊາທັງຫຼາຍທົ່ວຊົມພູທະວີບ ຫຼືວ່າເສດຖີທັງຫຼາຍ ກໍໄດ້ມີການມາສູ່ຂໍເນາະ, ຄິດວ່າຢາກຈະມາສູ່ຂໍໄປເປັນພັນລະຍາ, ໄປເປັນມະເຫສີນັ້ນແຫຼະ. ກໍຄືຕ່າງເມືອງໃນບັນດາພະລາຊາທັງຫຼາຍ, ເສດຖີທັງຫຼາຍກໍຫຼາຍຄົນເລີຍທີ່ວ່າມາສູ່ຂໍນາງ. ເຮັດໃຫ້ພໍ່ຂອງນາງນັ້ນເກີດຄວາມ ເອີ້ນວ່າຈັ່ງໃດ ບໍ່ຮູ້ຊິເຮັດຈັ່ງໃດເນາະ, ບໍ່ຮູ້ຊິຈະເອົາໃຈຜູ້ໃດດີ, ຖ້າວ່າຍົກໃຫ້ຜູ້ນີ້ກໍຈະອາດຈະຜິດໃຈຄົນນັ້ນ, ຍົກໃຫ້ຄົນນັ້ນ ອີກຄົນ ຫຼາຍໆຄົນກໍຈະຜິດໃຈ ແລ້ວກໍອາດຈະເປັນເລື່ອງໄດ້ເນາະ, ອາດຈະມີການມາຕໍ່ສູ້ ຫຼືວ່າມີການເລື່ອງລາວທີ່ວ່າບໍ່ດີເກີດຂຶ້ນ. ພໍ່ຂອງນາງກໍເລີຍບໍ່ຮູ້ຊິເຮັດຈັ່ງໃດເນາະ, ກໍເລີຍເກີດຄວາມຄິດກັງວົນ, ເກີດຄິດຫາທາງອອກບໍ່ໄດ້ວ່າຈະຍົກໃຫ້ຜູ້ໃດດີເນາະ, ຢ້ານເກີດເລື່ອງເກີດລາວ, ກໍເລີຍ ພໍ່ຂອງນາງກໍເລີຍໄດ້ຄິດຫາອຸບາຍຢ່າງໜຶ່ງ ກໍຄືວ່ານາງກໍເລີຍເອີ້ນນາງອຸບົນວັນນາມາເນາະ, ແລ້ວກໍໄດ້ຖາມນາງອຸບົນວັນນາວ່າ ລູກບວດໄດ້ບໍ່ເນາະ, ບອກວ່າຢາກໃຫ້ບວດນັ້ນເອງ, ຢາກໃຫ້ລູກສາວນັ້ນບວດ ເພາະວ່າຈະໄດ້ຕັດບັນຫາເລື່ອງທີ່ວ່າມີເສດຖີ ຫຼືວ່າພະລາຊາທັງຫຼາຍມາສູ່ຂໍ, ຈະໄດ້ຕັດບັນຫາເລີຍວ່າ ຈະໄດ້ມີຂໍ້ອ້າງວ່ານາງໄປບວດແລ້ວ ບໍ່ສາມາດຍົກໃຫ້ຜູ້ໃດໄດ້ນະ, ກໍເລີຍເປັນການຢຸດສົງຄາມ ຫຼືວ່າຢຸດການຖຽງກັນ, ຢຸດການຍາດແຍ່ງກັນນັ້ນເອງ. ກໍເລີຍຖາມນາງວ່າ ນາງ ລູກບວດໄດ້ບໍ່ເນາະ. ຫຼັງຈາກທີ່ວ່າພະນາງໄດ້ຍິນພໍ່ເນາະ ຫຼືວ່າພະບິດາໄດ້ເວົ້າແບບນັ້ນແລ້ວເນາະ, ນາງກໍເກີດຄວາມດີໃຈ ປີຕິໃຈຢ່າງແຮງເລີຍ. ເຂົາບອກວ່າ ປຽບເໝືອນວ່າເອົານ້ຳມັນທີ່ຂ້ຽວເນາະ, ຂ້ຽວຫຼາຍໆຮອບ ມາລາດເທິງສີສະ ເທິງຫົວລົງມາ, ກໍຄືແບບມັນຊາບສ້ານໄປທັງຕົວນັ້ນແຫຼະ, ຄວາມດີໃຈ ຄວາມອັນນັ້ນນະເນາະ, ເພາະວ່ານາງສັ່ງສົມບຸນບາລະມີມາດົນແລ້ວວ່າ ນາງຈະຕ້ອງອອກບວດໃນຊາດສຸດທ້າຍນະ. ພໍໄດ້ຍິນຄຳວ່າບວດເທົ່ານັ້ນແຫຼະ ກໍເລີຍເກີດຄວາມຮູ້ສຶກປີຕິໃຈ ດີໃຈ ແລ້ວກໍເກີດເຫຼື້ອມໃສຢ່າງຍິ່ງເນາະ, ເກີດຄວາມແບບພໍໃຈຢ່າງຍິ່ງເລີຍ, ກໍເລີຍຕອບກັບພໍ່ໄປທັນທີວ່າ ຍິນດີຈະບວດເນາະ, ຕ້ອງການບວດ, ຮັບປາກວ່າໄດ້ ໄດ້ ກໍຄືພ້ອມທີ່ຈະບວດຢູ່ແລ້ວ, ຄືຄ້າຍໆວ່າລໍຖ້າຄຳນີ້ມາດົນ, ພໍແຕ່ວ່າໃຫ້ພໍ່ເອີ່ຍປາກເທົ່ານັ້ນແຫຼະ, ກໍເລີຍຮັບປາກທັນທີ ແລ້ວກໍ ຕົກລົງໄປບວດທັນທີເລີຍເນາະ ໄປບວດ ກໍເລີຍໄປບວດເປັນນາງພິກສຸນີໃນສຳນັກຂອງພະພຸດທະເຈົ້ານັ້ນແຫຼະ ແຕ່ວ່າຢູ່ໃນຝ່າຍຂອງພິກສຸນີເນາະ. ພິກສຸນີກໍຄືເປັນພະຜູ້ຍິງ ກໍຄືນຸ່ງຄືກັບພະຄືເຮົາປັດຈຸບັນ ຄືພະສົງ ຫຼືວ່າພະພິກຂຸປັດຈຸບັນນີ້ແຫຼະ ນຸ່ງຄືກັນເລີຍ ຜ້າສີເຫຼືອງຄືກັນ ຕ່າງແຕ່ວ່າ ແລ້ວກໍມີການໂກນຜົມເນາະ ແລ້ວກໍນຸ່ງຜ້າເຫຼືອງ ຕ່າງແຕ່ວ່າສິນຂອງພິກສຸນີກໍອາດຈະຫຼາຍກວ່າພະໜ້ອຍໜຶ່ງເນາະ ຫຼາຍກວ່າໜ້ອຍໜຶ່ງ ແຕ່ວ່າຄຸນນະທຳຕ່າງໆໃນການບັນລຸທຳກໍເທົ່າກັນນັ້ນແຫຼະ. ແລ້ວກໍໃນຫຼັງຈາກທີ່ວ່ານາງໄດ້ບວດແລ້ວເນາະ ໃນມື້ໜຶ່ງ ໃນມື້ທີ່ວ່ານາງຈະບັນລຸເປັນພະອະລິຍະ ຫຼືເປັນພະອະລະຫັນນັ້ນເນາະ ເລື່ອງລາວກໍມີຢູ່ວ່າ ວັນໜຶ່ງນາງໄດ້ເປັນຜູ້ທີ່ວ່າດູແລໂຮງອຸໂບສົດເນາະ ໂຮງອຸໂບສົດກໍຄືບ່ອນທີ່ວ່າເພິ່ນທຸກໆ ເຂົາເອີ້ນວ່າ 15 ຄ່ຳເນາະ ທຸກໆ 15 ຄ່ຳກໍຈະມີການລົງອຸໂບສົດ ລົງປາຕິໂມກຫັ້ນນະ ເຂົາເອີ້ນວ່າປາຕິໂມກເນາະ ແລ້ວນາງກໍເປັນຜູ້ທີ່ວ່າຮັບໜ້າທີ່ໃນການດູແລ ຈັດຕຽມເນາະ ຈັດຕຽມໂຮງອຸໂບສົດນັ້ນແຫຼະ ເພື່ອທີ່ຈະໃຫ້ພິກສຸນີທັງຫຼາຍມາລົງອຸໂບສົດກັນນັ້ນແຫຼະ. ນາງກໍເປັນຜູ້ດູແລເນາະ ນາງກໍໄດ້ຈຸດປະທີບ ຫຼືວ່າຈຸດທຽນ ແລ້ວກໍກວາດບໍລິເວນລອບໆເນາະ ກວາດບໍລິເວນອຸໂບສົດ ແລ້ວກໍລອບໆນັ້ນ ແລ້ວກໍນາງກໍໄດ້ເຫັນເປວໄຟທີ່ວ່ານາງຈຸດຂຶ້ນມາເອງນັ້ນແຫຼະ ເປວໄຟ ເປວທຽນນັ້ນແຫຼະ ເປວປະທີບທີ່ວ່ານາງໄດ້ຈຸດຂຶ້ນມາ ນາງກໍເລີຍເຮັດໃຫ້ນາງນັ້ນເຮັດເຕໂຊກະສິນຈົນເກີດຊານເນາະ ຄືເພັ່ງທຽນນັ້ນ ຫຼືວ່າປະທີບນັ້ນ ຈົນເຮັດໃຫ້ໄດ້ນິມິດຂອງຊານ ແລ້ວກໍໄດ້ທຳເຮັດໃຫ້ເກີດຊານຂຶ້ນມາ ກໍຊານອະພິນຍານັ້ນນະ. ຊານກໍຄືທີ່ວ່າເຮົາໜ້າຈະເຄີຍໄດ້ຍິນເນາະວ່າ ຊານກໍຄືເປັນຊານປະຖົມມະຊານ ທຸຕິຍະຊານ ຕະຕິຍະຊານ ຈະຕຸດຖະຊານ ປັນຈະມະຊານນັ້ນແຫຼະ ແລ້ວກໍມີ ຊານກໍຈະມີຫຼາຍເນາະ ແລ້ວກໍຈະມີອະຮູບປະຊານສີ່ນັ້ນເອງ. ນາງກໍຫຼັງຈາກທີ່ວ່າເຫັນເປວໄຟກໍໄດ້ນິມິດຂອງກຳມະຖານ ແລ້ວກໍສາມາດບັນລຸຊານໄດ້ໃນຕອນນັ້ນ ບັນລຸຊານອະພິນຍານັ້ນແຫຼະ. ແລ້ວນາງກໍໄດ້ໃຊ້ອະພິນຍາ ຫຼືວ່າໄປໃຊ້ຊານເນາະ ຊານເປັນບາດເພື່ອຈະເລີນວິປັດສະນາຕໍ່ ກໍຄືຫຼັງຈາກທີ່ນາງບັນລຸຊານແລ້ວ ນາງກໍໄດ້ໃຊ້ຊານນັ້ນແຫຼະເປັນບາດເພື່ອຈະຈະເລີນວິປັດສະນາຕໍ່ໄປ ແລ້ວກໍເຮັດໃຫ້ນາງນັ້ນໄດ້ບັນລຸທຳ ຕາມທີ່ວ່າເພິ່ນໄດ້ອະທິບາຍເນາະ ເພິ່ນກໍຈະໄດ້ເຫັນເພິ່ນຈຸດທຽນ ຫຼືວ່າປະທີບເນາະ ບາງອັນກໍລຸກດີ ບາງອັນກໍລຸກຄ່ອຍໆ ບາງອັນກໍລຸກປານກາງຫັ້ນນະ. ນາງກໍເລີຍໄດ້ຄິດພິຈາລະນາຕາມ ເອົາເປວໄຟນັ້ນແຫຼະມາເປັນອາລົມວ່າ ຊີວິດຄົນເຮົາກໍປະມານນີ້ເນາະ ວ່າບາງອັນກໍ ບາງຄົນກໍປະມານວ່າບໍ່ເທົ່າທຽມກັນຫັ້ນນະ ບໍ່ເທົ່າທຽມກັນ ແລ້ວກໍມີການເກີດຂຶ້ນ ແລ້ວກໍມີການຕັ້ງຢູ່ ແລ້ວກໍມີການດັບໄປ ເຖິງຈະແບບແປວນ້ອຍກໍດັບເນາະ ແບບແປວທີ່ວ່າໃຫຍ່ຮຸ່ງເຮືອງສ່ຳໃດກໍສຸດທ້າຍກໍດັບ ປະມານນີ້ເນາະ. ເອົາເປັນອາລົມກຳມະຖານ ເປັນອາລົມຂອງວິປັດສະນານັ້ນແຫຼະ ນາງກໍເລີຍໄດ້ບັນລຸເປັນພະອະລິຍະເນາະ ເປັນພະໂສດາບັນ ສະກະທາຄາມີ ອະນາຄາມີ ອະລະຫັນ ຕາມລຳດັບເນາະ ຈົນສຸດທ້າຍນາງກໍໄດ້ບັນລຸເປັນພະອະລະຫັນນັ້ນເອງ. ແລ້ວກໍຫຼັງຈາກທີ່ບັນລຸແລ້ວກໍມາພ້ອມກັບປະຕິສຳພິທາທັງຫຼາຍ ຄືຄວາມແຕກສານທັງຫຼາຍ ປະຕິສຳພິທາສີ່ເນາະ ກໍຄືຄວາມແຕກສານໃນອັດ ສອງຄືຄວາມແຕກສານໃນທຳ ສາມຄືຄວາມແຕກສານໃນພາສາເນາະ ທີ່ເຂົາເວົ້າກັນ ແລ້ວກໍຄວາມແຕກສານໃນພິບໄວຕ່າງໆ ພິບໄວຕ່າງໆ ທີ່ວ່າມີການກ່າວທຳມະ ຢ່າງເຊັ່ນວ່າມີການກ່າວທຳມະໄດ້ດີ ມີການໃຊ້ຄຳເວົ້າຕ່າງໆ ໃນການກ່າວທຳມະໄດ້ດີ ໃຫ້ຄົນອື່ນເຂົ້າໃຈງ່າຍ ປະມານນີ້ເນາະ. ກໍຄືເວົ້າລວມໆ ກໍຄືເອີ້ນວ່າປະຕິສຳພິທາສີ່ນັ້ນແຫຼະ ພ້ອມດ້ວຍອະພິນຍາເນາະ ອະພິນຍາຫົກ ພ້ອມດ້ວຍອະພິນຍາຫົກ ກໍຄືມີຫຍັງແດ່ທີ່ເຮົາເຄີຍໄດ້ຍິນເນາະ ບາງຄົນກໍອາດຈະບໍ່ທັນເຄີຍຍິນ ບາງຄົນກໍອາດຈະເຄີຍໄດ້ຍິນ ກໍຄືອາດຈະບໍ່ຕາມລຳດັບເນາະ ກໍຄືໜຶ່ງກໍຄືໄດ້ເປັນຜູ້ທີ່ວ່າ ເອີ້ນວ່າອິດທິລິດເນາະ ມີອິດທິລິດນັ້ນແຫຼະ ມີລິດເນາະ ຂໍ້ທີໜຶ່ງ ສາມາດສະແດງລິດໄດ້ທຸກຢ່າງ ສອງກໍຄືມີຫູທິບ ສາມກໍຄືມີຕາທິບ ສີ່ ສາມາດລະນຶກຊາດ ຫຼືວ່າລະນຶກເຖິງອະດີດຕະຊາດຂອງຕົນເອງໄດ້ ແລ້ວກໍຫ້າ ແມ່ນສາມາດຮູ້ຈິດຂອງຄົນອື່ນ ຮູ້ວາລະຈິດຂອງຄົນອື່ນວ່າຈິດນັ້ນກຳລັງເປັນແນວໃດຢູ່ ເປັນກຸສົນ ຫຼື ອະກຸສົນ ຫຼືວ່າເປັນແນວໃດຢູ່ ກໍສາມາດຮູ້ຈິດຂອງຄົນອື່ນໄດ້ ແລ້ວກໍສຸດທ້າຍກໍເຂົາເອີ້ນວ່າອາສະວະເນາະ ສິ້ນອາສະວະນັ້ນແຫຼະ ກໍຄືສາມາດຕັດກິເລດທັງໝົດອອກໄປ ເອີ້ນວ່າອະພິນຍາຫົກເນາະ. ນາງກໍໄດ້ບັນລຸເປັນພະອະລະຫັນ ພ້ອມດ້ວຍປະຕິສຳວິທາສີ່ ພ້ອມດ້ວຍອະພິນຍາຫົກນັ້ນເອງ. ນາງກໍໄດ້ບັນລຸທຳແບບນັ້ນເນາະ. ແລ້ວກໍຫຼັງຈາກທີ່ວ່ານາງໄດ້ບັນລຸທຳແລ້ວ ນາງກໍມີການເຮັດງານສາສະໜາເນາະ, ມີການກ່າວທຳມະ ສະແດງທຳໂປດຍາດໂຍມ ຫຼືວ່າແກ່ພິກສຸນີນຳກັນທັງຫຼາຍນັ້ນແຫຼະ, ເຮັດໃຫ້ທຸກຄົນໄດ້ຟັງທຳເຂົ້າໃຈ ແລ້ວກໍບັນລຸທຳຕາມໆກັນ ກໍມີຈຳນວນຫຼາຍ. ແລະ ມີອີກມື້ໜຶ່ງເນາະ, ມີເຫດການໜຶ່ງຄືວ່າ ໃນສະໄໝທີ່ພະພຸດທະເຈົ້າຂອງເຮົາຈະສະແດງຍະມົກປາຕິຫານ ນາງເອງເນາະ ຫຼືວ່າພະນາງອຸບົນວັນນາເຖລີນີ້ແຫຼະ ກໍໄດ້ໄປຕັດ ຫຼືວ່າ ຂໍອະໄພ ໄປກ່າວ ຫຼືວ່າໄປທູນແກ່ພະພຸດທະເຈົ້າຂອງເຮົາວ່າ ຈະຂໍອະນຸຍາດສະແດງລິດແທນພະພຸດທະເຈົ້າເນາະ ໃນຕອນທີ່ຈະມີການສະແດງຍະມົກປາຕິຫານໃກ້ປະຕູເມືອງສາວັດຖີນັ້ນເອງ. ແຕ່ວ່າພະພຸດທະເຈົ້າກໍບໍ່ໄດ້ອະນຸຍາດເນາະ ເພາະວ່າການສະແດງຍະມົກປາຕິຫານນັ້ນເປັນຂອງພະພຸດທະເຈົ້າທຸກໆພະອົງເທົ່ານັ້ນ ບໍ່ແມ່ນຂອງສາວົກເນາະ. ແຕ່ວ່າພະພຸດທະເຈົ້າກໍໄດ້ຖາມໄປວ່າ ເທີຈະທຳຢ່າງໃດ? ກໍຄືເຖິງຈະຮູ້ວ່າອາດຈະບໍ່ໄດ້ໃຫ້ສະແດງ ແຕ່ກໍຈະຖາມວ່ານາງນັ້ນມີລິດແບບໃດເນາະ ຈະເຮັດຈັ່ງໃດ? ກໍຄືເພື່ອເປັນການປະກາດຄຸນຂອງນາງວ່ານາງສາມາດເຮັດໄດ້ນັ້ນແຫຼະ ໃຫ້ທຸກຄົນໄດ້ຮັບຮູ້ກັນວ່ານາງສາມາດເຮັດແບບນີ້ແບບນີ້ໄດ້ເນາະ. ພະພຸດທະເຈົ້າກໍເລີຍຖາມນາງວ່ານາງຈະເຮັດແບບໃດ? ນາງພະເຖລີກໍເລີຍທູນວ່າ ໝ່ອມฉัນຈະສະແດງບໍລິສັດມີປະມານ 32 ໂຍດໂດຍຮອບ ເໝືອນເປັນພະເຈົ້າຈັກກະພັດຜູ້ຊົງມີບໍລິສັດໃຫຍ່ປະມານ 36 ໂຍດແວດລ້ອມ ແລ້ວມາຖວາຍບັງຄົມພະອົງ ຕລັດວ່າ ເຮົາຊາບອານຸພາບຂອງເທີແລ້ວ ແລ້ວຊົງຫ້າມໄມ່ໃຫ້ທຳ. ກໍຄືຄວາມໝາຍຄືວ່ານາງຈະເປັນການເນລະມິດເປັນຄົນຫຼາຍໆເນາະ 32 ໂຍດນັ້ນ ເໝືອນວ່າເປັນພະເຈົ້າຈັກກະພັດທີ່ມີບໍລິສັດຫຼາຍ 36 ໂຍດມາຖວາຍບັງຄົມພະພຸດທະເຈົ້ານັ້ນແຫຼະ ເປັນການເນລະມິດຄົນຫຼາຍໆ ແລ້ວກໍມາຖວາຍບັງຄົມພະພຸດທະເຈົ້າເນາະ. ແຕ່ພະພຸດທະເຈົ້າກໍໄດ້ຫ້າມໄວ້ນັ້ນເອງ ເພາະວ່າພະພຸດທະເຈົ້າຕ້ອງສະແດງດ້ວຍພະອົງເອງເນາະ ເພາະວ່າຍະມົກປາຕິຫານເປັນຂອງພະພຸດທະເຈົ້າເທົ່ານັ້ນ. ແລ້ວກໍເຫດການອື່ນໆເນາະ ນາງກໍເປັນຜູ້ທີ່ວ່າສະແດງລິດເກັ່ງຕ່າງໆນານາ ທີ່ວ່ານາງມີການສະແດງລິດໃຫ້ເກີດປະໂຫຍດແກ່ມະຫາຊົນ ແກ່ຍາດໂຍມເນາະ. ດ້ວຍເຫດນັ້ນແຫຼະ ພະພຸດທະເຈົ້າກໍເລີຍໄດ້ແຕ່ງຕັ້ງໃຫ້ພະນາງອຸບົນວັນນາເຖລີເປັນເອຕະທັກຄະ ຫຼືວ່າເປັນຜູ້ເລີດໃນດ້ານຜູ້ມີລິດຫຼາຍນັ້ນເອງເນາະ ຖືກແຕ່ງຕັ້ງໃນເວລາຕໍ່ມາ. ແລ້ວກໍມັນກໍຈະມີຕອນໜຶ່ງອີກເນາະວ່າ ມີມານເນາະ ມີມານທີ່ວ່າເຂົ້າມາຫາ ເປັນເຫດການທີ່ວ່າ ມີເຫດການຫຼັງຈາກທີ່ວ່ານາງໄດ້ບັນລຸເປັນພະອະລະຫັນແລ້ວນັ້ນແຫຼະ ກໍມີເຫດການໜຶ່ງເກີດຂຶ້ນ ກໍຄືວ່າມີມື້ໜຶ່ງເນາະ ມານກໍຄືເປັນເທບພະບຸດຕະມານນັ້ນແຫຼະ ທີ່ວ່າຢູ່ສະຫວັນຊັ້ນທີຫົກ ລົງມາເພື່ອຈະມາກໍ່ກວນນາງເນາະ ມາກໍ່ກວນນາງ. ເລື່ອງລາວກໍມີຢູ່ວ່າ ວັນໜຶ່ງເນາະ ພະອຸບົນວັນນາໄດ້ນັ່ງພັກຜ່ອນກາງເວັນເນາະ ຢູ່ ນະ ປ່າອັນທະວັນ ເຊິ່ງມີຕົ້ນສາລະອອກດອກບານ. ມານຕ້ອງການທຳລາຍຄວາມວິເວກຂອງທ່ານ ຈຶ່ງກ່າວເຊີນຂົ່ມຂູ່ວ່າ ທ່ານເຂົ້າໄປຍັງຕົ້ນໄມ້ທີ່ອອກດອກບານເຖິງຍອດ, ຢືນຢູ່ຜູ້ດຽວທີ່ໂຄນໄມ້, ບໍ່ມີໝູ່ບໍ່ມີເພື່ອນເນາະ, ທ່ານບໍ່ມີເລີຍເນາະ. ທ່ານບໍ່ຢ້ານ ຫຼືວ່າຄວາມສາມຫາວຂອງພວກນັກເລງເຈົ້າຊູ້ທັງຫຼາຍບໍ່ເນາະ? ປະມານວ່າມາຢູ່ປ່າຜູ້ດຽວແບບນີ້ ບໍ່ຢ້ານມີຜູ້ມາທຳຮ້າຍ, ບໍ່ຢ້ານພວກນັກເລງເຈົ້າຊູ້ບໍ່? ປະມານນີ້ເນາະ. ພະເຖລີກໍເລີຍຕອບວ່າ ຕໍ່ໃຫ້ນັກເລງນັບຈຳນວນແສນມາລຸມລ້ອມເນາະ, ຂົນຂອງເຮົາກໍບໍ່ຫວັ່ນໄຫວ. ມານເອີຍເນາະ, ທ່ານຜູ້ດຽວຈະເຮັດຫຍັງເຮົາໄດ້ນະ? ເຮົານັ້ນສາມາດສະແດງລິດໄດ້, ສາມາດຫາຍໂຕໄປໄດ້, ສາມາດເຂົ້າໄປຢູ່ໃນທ້ອງຂອງມານກໍຍັງໄດ້, ຢືນຢູ່ລະຫວ່າງຄິ້ວຂອງທ່ານກໍຍັງໄດ້. ເຮົາເປັນຜູ້ຊຳນານໃນຈິດອົບຮົມອິດທິບາດສີ່ເນາະ ຢ່າງດີແລ້ວ, ອະພິນຍາຫົກເຮົາກໍທຳໃຫ້ແຈ້ງແລ້ວ, ຄຳສອນຂອງພະພຸດທະເຈົ້າກໍທຳເສັດແລ້ວເນາະ. ກໍຄື ບອກວ່າມານບໍ່ມີທາງທີ່ຈະເຮັດຫຍັງໃຫ້ນາງໄດ້ນັ້ນແຫຼະ ກໍເລີຍເປັນການເວົ້າແບບນັ້ນໄປເນາະ. ແລ້ວກໍມີເຫດການໜຶ່ງເນາະ ທີ່ວ່າເຮົາເຄີຍໄດ້ຍິນກັນວ່າ ກໍຄືພະນາງອຸບົນວັນນາເຖລີກໍເຄີຍຖືກນັນທະມານົບມາຂົ່ມຂືນເນາະ ຫຼືວ່າຂືນໃຈນັ້ນແຫຼະ ກໍຄືດ້ວຍວ່າກຳຂອງນາງໃນອະດີດຕະຊາດທີ່ວ່ານາງເຄີຍເຮັດມາ ແລ້ວກໍມີໂອກາດມາສົ່ງຜົນໃນຊາດສຸດທ້າຍເນາະ ທັງທີ່ວ່ານາງເປັນຜູ້ທີ່ວ່າມີລິດຫຼາຍທີ່ສຸດໃນບັນດາພິກສຸນີທັງຫຼາຍ ຄືນາງເລີດທີ່ສຸດແລ້ວເນາະ ແຕ່ວ່ານາງກໍບໍ່ສາມາດທີ່ຈະຫ້າມບໍ່ໃຫ້ກຳນັ້ນສົ່ງຜົນໄດ້ ເພາະວ່າກຳທີ່ນາງເຄີຍເຮັດມາແລ້ວ ມັນກໍຈະຕ້ອງໄດ້ສົ່ງຜົນ. ເຫດຜົນກໍເພາະວ່ານັ້ນແຫຼະ ເພາະວ່າກຳມັນຕ້ອງສົ່ງຜົນ ນາງກໍເລີຍບໍ່ສາມາດທີ່ຈະເຮັດຫຍັງໄດ້ ບໍ່ສາມາດທີ່ຈະຫ້າມໄດ້ນັ້ນເອງ. ກໍຄືເລື່ອງລາວກໍມີຢູ່ວ່າ ສະໄໝໜຶ່ງເນາະ ຫຼັງຈາກທີ່ພະເຖລີທ່ຽວຈາລິກໄປໃນຊົນນະບົດ ຫຼັງຈາກທີ່ວ່າທ່ານກັບມາທີ່ປ່າອັນທະວັນ ເຂດກຸງສາວັດຖີ ເຊິ່ງຂະນະນັ້ນພະພຸດທະເຈົ້າຍັງບໍ່ໄດ້ຫ້າມພິກຂຸນີໃຫ້ຢູ່ປ່າເນາະ ກໍໃນປ່ານັ້ນກໍມີກະທ່ອມຂອງພວກຊາວບ້ານທີ່ເຮັດໄວ້ ນາງກໍເລີຍໄປອາໄສຢູ່ໃນກະທ່ອມທີ່ຢູ່ໃນປ່ານັ້ນແຫຼະ ຄືຕອນນັ້ນຄືພິກຂຸນີສາມາດຢູ່ໃນປ່າໄດ້. ພໍຮຸ່ງຂຶ້ນມາເນາະ ຮຸ່ງເຊົ້າຂຶ້ນມາ ທ່ານກໍໄດ້ອອກໄປບິນທະບາດ. ຝ່າຍນັນທະມານົບຜູ້ເປັນບຸດຂອງລຸງ ເປັນລູກຂອງລຸງ ຄືນັນທະມານົບກໍເປັນລູກຂອງລຸງ ທີ່ວ່າມີຈິດຮັກໃຄ່ພະນາງມາຕັ້ງແຕ່ສະໄໝຍັງເປັນຄະລືຫັດ ກໍຄືແອບຮັກແຫຼະ ແອບຮັກນາງຕັ້ງແຕ່ນາງຍັງເປັນຄະລືຫັດເນາະ ກໍເລີຍເຫັນນາງບວດແລ້ວກໍເລີຍຕັດໃຈບໍ່ໄດ້ນັ້ນແຫຼະ ກໍເລີຍຈະມາຂົ່ມເຫງນາງເນາະ. ນັນທະມານົບກໍເລີຍແອບເຂົ້າໄປຊ່ອນຕົວຢູ່ໃນໃຕ້ຕຽງຂອງພະນາງທີ່ຢູ່ໃນກະທ່ອມນັ້ນ. ເມື່ອພະເຖລີກັບເຂົ້າສູ່ກະທ່ອມແລ້ວກໍໄດ້ຂືນໃຈເນາະ ຫຼືວ່າປຸກປ້ຳພະເຖລີ. ແລ້ວກໍເຖິງພະເຖລີກໍຈະໄດ້ມີການກ່າວວ່າ ກ່າວຫ້າມຈັ່ງໃດກໍຕາມວ່າບໍ່ຄວນເຮັດແບບນີ້ ດຽວຈະເຈີກັບຄວາມພິນາດຕ່າງໆນານາ ກໍຈະໄດ້ເວົ້າໄປວ່າມີຄວາມທຸກຕ່າງໆນານາ ເພາະວ່ານາງໄດ້ເປັນພະອະລະຫັນແລ້ວ ຖ້າວ່ານັນທະມານົບໄດ້ມາເຮັດອະກຸສົນ ເຮັດບໍ່ດີກັບນາງແບບນີ້ຫັ້ນນະ ນັນທະມານົບກໍຈະເຈີກັບບາບອະກຸສົນຢ່າງໃຫຍ່ຫຼວງ ແລ້ວກໍມີການເວົ້າ ມີການຫ້າມໄປຕ່າງໆນານາ ແຕ່ວ່ານັນທະມານົບກໍບໍ່ຟັງເນາະ. ກໍຄື ກໍຈັ່ງໃດກໍຄື ເພາະວ່າເຂົາເອີ້ນວ່າອຳນາດຂອງກາມະລາຄະນະ ມັນແຮງນັ້ນແຫຼະ ມັນກໍເລີຍເຮັດໃຫ້ບໍ່ສາມາດຫ້າມໃຈຕົວເອງ ແລ້ວກໍບໍ່ສາມາດຟັງເຫດຜົນຕ່າງໆຂອງທີ່ພະນາງກ່າວມາທັງໝົດ. ແລ້ວກໍດ້ວຍເຫດທີ່ວ່ານາງກໍບໍ່ສາມາດທີ່ຈະຕໍ່ຕ້ານໄດ້ເນາະ ດ້ວຍຜົນທີ່ວ່ານາງນັ້ນເປັນເພາະວ່າວິບາກກຳສົ່ງຜົນນັ້ນແຫຼະ ນາງກໍເລີຍບໍ່ສາມາດທີ່ຈະຕໍ່ຕ້ານໄດ້ນັ້ນເອງ. ກໍຫຼັງຈາກນັ້ນ ນັນທະມານົບກໍໄດ້ເຮັດກິດທີ່ຕົນເອງຕ້ອງການສຳເລັດເນາະ. ຫຼັງຈາກທີ່ວ່າອອກມາຈາກກະທ່ອມນັ້ນແລ້ວບໍ່ດົນເນາະ ທໍລະນີ ຫຼືວ່າແຜ່ນດິນກໍໄດ້ແຫວກອອກມາ ແຫວກອອກມາແລ້ວກໍໄດ້ສູບນັນທະມານົບນັ້ນລົງສູ່ນະລົກ ລົງສູ່ອະເວຈີມະຫານະລົກທັນທີເລີຍ ດ້ວຍເຫດທີ່ວ່າເປັນຜູ້ທີ່ວ່າຂົ່ມຂືນນາງພິກສຸນີນັ້ນເອງ ກໍເລີຍເຮັດໃຫ້ທໍລະນີສູບນະ ສູບລົງ ນະຂະນະ ນະເວລາທີ່ວ່າຍ່າງອອກຈາກກະທ່ອມ ແລ້ວກໍເດີນອອກໄປບໍ່ໄກເນາະ ກໍເລີຍຖືກສູບທັນທີ. ແລ້ວກໍຫຼັງຈາກທີ່ນັ້ນເນາະ ປະຊາຊົນທີ່ວ່າຮູ້ຂ່າວກໍພາກັນກ່າວວ່າ ພະອະລະຫັນຢ່າງພະເຖລີນີ້ ໜ້າຈະຍັງມີຄວາມຍິນດີໃນກາມະສຸກຢູ່ ເພາະຊີວິດຈິດໃຈຍັງມີເນື້ອໜັງຄືກັບພວກເຂົາ. ຄືປະຊາຊົນທັງຫຼາຍກໍເລີຍຄິດວ່ານາງນີ້ອາດຈະຍັງມີຄວາມກຳໜັດໃນກາມຢູ່ບໍ່ ປະມານນີ້ເນາະ ມີການເວົ້າຂວັນຫັ້ນນະ ເວົ້າຂວັນພະເຖລີ ເພາະວ່ານາງກໍຍັງມີຮູບຮ່າງຮ່າງກາຍຄືກັບເຮົາ ບໍ່ແມ່ນທ່ອນໄມ້ທ່ອນຟືນ ປະມານນີ້ເນາະ. ຊາວບ້ານກໍມີການເວົ້າໄປ ເພາະວ່າບໍ່ຮູ້ວ່ານາງບັນລຸເປັນພະອະລະຫັນແລ້ວນັ້ນເອງ. ຫຼັງຈາກທີ່ພຸດທະເຈົ້າໄດ້ຊົງຊາບແລ້ວ ພຸດທະເຈົ້າກໍໄດ້ຕັດວ່າ ພິກສຸທັງຫຼາຍ, ພະຂີນາສົບທັງຫຼາຍ ບໍ່ຍິນດີໃນກາມະສຸກ, ບໍ່ເສບກາມ, ເໝືອນຢ່າງວ່າຢາດນ້ຳຕົກລົງເທິງໃບບົວ, ຍ່ອມບໍ່ຕິດ ບໍ່ຕັ້ງຢູ່ໃນທີ່ປາຍເຫຼັກແຫຼມ, ຍ່ອມກິ້ງຕົກໄປໃນແມ່ນ້ຳເນາະ. ໝາຍເຖິງວ່າປຽບເໝືອນກັບວ່າເອົານ້ຳມາຢົດລົງເທິງໃບບົວ ນ້ຳກໍບໍ່ຕິດເນາະ, ໝາຍເຖິງພະອະລະຫັນກໍບໍ່ຕິດໃນກາມທັງຫຼາຍ, ບໍ່ຕິດໃນອະກຸສົນ ຫຼືວ່າກິເລດທັງຫຼາຍແລ້ວ ປະມານນີ້ເນາະ. ຈຶ່ງຕົກລົງໄປສັນໃດ, ແມ້ກາມສອງຢ່າງ ຄືກິເລດກາມ ແລະ ວັດຖຸກາມ ຍ່ອມບໍ່ຊຶມຊາບ, ບໍ່ຕັ້ງຢູ່ໃນຈິດຂອງພະຂີນາສົບສັນນັ້ນເນາະ. ພະພຸດທະເຈົ້າກໍໄດ້ຕັດທຳມະບົດນີ້ຂຶ້ນມາ ເພື່ອບອກວ່າ ພະຂີນາສົບນັ້ນບໍ່ຍິນດີ ແລ້ວກໍບໍ່ໄດ້ ເອີ້ນວ່າກິເລດກາມ ແລະ ວັດຖຸກາມຈະບໍ່ຊຶມຊາບເຂົ້າສູ່ຈິດໃຈຂອງພະອະລະຫັນ ຫຼື ພະຂີນາສົບແລ້ວນັ້ນເອງ. ແລ້ວກໍມີການກ່າວທຳມະອີກເນາະວ່າ ຫຼັງຈາກທີ່ນັນທະມານົບໄດ້ມີການເຮັດຄືນໃຈພິກຂຸນີໄປແລ້ວເນາະ, ພະພຸດທະເຈົ້າກໍໄດ້ຕັດທຳມະກ່ຽວກັບວ່າ ຄົນພານຈະບໍ່ເຫັນໂທດຂອງບາບ ຕາບໃດທີ່ບາບນັ້ນຍັງບໍ່ສົ່ງຜົນເນາະ, ກໍຈະຄິດຄືກັບວ່າບາບນັ້ນປຽບເໝືອນນ້ຳເຜິ້ງທີ່ຢູ່ ເອີ້ນວ່າຈັ່ງໃດ ຄົມຂອງມີດແທ້ນັ້ນແຫຼະ ຄວາມໝາຍ. ແລ້ວກໍຕາບໃດທີ່ວ່າໄດ້ລິ້ມລົດກໍຮູ້ສຶກວ່າມັນແຊບເນາະ, ແຕ່ວ່າຕາບໃດທີ່ມັນອອກລິດ ຫຼືວ່າອອກຜົນ ກໍເຮັດໃຫ້ຄົນພານນັ້ນໄດ້ຮັບຄວາມທຸກຢ່າງແສນສາຫັດເນາະ. ພຸດທະເຈົ້າກໍໄດ້ຕັດທຳມະບົດນີ້ພ້ອມເນາະ. ເນື້ອຫາກໍປະມານນັ້ນ. ຫຼັງຈາກເຫດການນີ້ມາເນາະ, ພະພຸດທະເຈົ້າກໍໄດ້ເຊີນພະເຈົ້າປະເສນທີ່ໂກສົນມາ ແລ້ວກໍຕັດໃຫ້ພະລາຊາສ້າງທີ່ຢູ່ໃຫ້ພິກຂຸນີສົງພາຍໃນພະນະຄອນ ດ້ວຍເຫດຜົນວ່າ ມະຫາບໍພິດ ແມ້ກຸນລະທິດາທັງຫຼາຍໃນພະສາສະໜານີ້ ແລ້ວກໍໝູ່ຍາດອັນໃຫຍ່ກອງແຫ່ງໂພຄະມາກ ບວດແລ້ວຍ່ອມຢູ່ໃນປ່າ ເໝືອນຢ່າງກຸນລະບຸດທັງຫຼາຍ ຄົນລາມົກຖືກລາຄະຍ້ອມແລ້ວ ຍ່ອມບຽດບຽນພິກຂຸນີເຫຼົ່ານັ້ນຢູ່ໃນປ່າ ດ້ວຍການດູໝິ່ນບ້າງ, ທຳອັນຕະລາຍແກ່ພົມມະຈັນບ້າງ. ເພາະສະນັ້ນ ພະອົງຄວນທຳທີ່ຢູ່ພາຍໃນແຫ່ງພະນະຄອນແຫ່ງພິກຂຸນີ. ໝາຍເຖິງວ່າພະພຸດທະເຈົ້າໄດ້ໃຫ້ພະເຈົ້າປະເສນທີ່ໂກສົນມາສ້າງເປັນທີ່ອາໄສໃຫ້ກັບພິກຂຸນີ ໃຫ້ຢູ່ໃກ້ໆກັບພະນະຄອນ, ບໍ່ໃຫ້ຢູ່ປ່າເນາະ. ຕັດບັນຍັດສິກຂາບົດວ່າບໍ່ໃຫ້ພິກຂຸນີຢູ່ປ່ານັ້ນເອງ, ໃຫ້ຢູ່ແຕ່ເປັນວິຫານເນາະ, ດຽວວ່າຢູ່ໃກ້ໆກັບສຳນັກຂອງພິກຂຸນັ້ນເອງ ເພື່ອປ້ອງກັນອັນຕະລາຍແບບນີ້ອີກນັ້ນເອງ. ຫຼັງຈາກນັ້ນກໍ ພະເຈົ້າປະເສນທີ່ໂກສົນກໍໄດ້ສ້າງສຳນັກໃຫ້ກັບພິກຂຸນີສົງ ໃນສ່ວນຂ້າງໜຶ່ງຂອງພະນະຄອນ. ນັບແຕ່ນັ້ນມາ ພວກພິກຂຸນີກໍໄດ້ຢູ່ແຕ່ໃນລະແວກບ້ານເທົ່ານັ້ນ. ໂອເຄ. ແລ້ວກໍຍັງມີອີກເລື່ອງໜຶ່ງເນາະ, ແລ້ວນາງກໍໄດ້ເລົ່າປະຫວັດຂອງຕົນເອງ, ຄວາມເປັນມາຂອງຕົນເອງ ທີ່ວ່ານາງໄດ້ເກີດຄວາມສະຫຼົດສັງເວດໃຈໃນເລື່ອງຂອງໂທດຂອງກາມເນາະ, ໂທດຂອງກາມະລາຄະ. ນາງກໍໄດ້ເລົ່າໃຫ້ກັບບັນດາພິກຂຸນີທັງຫຼາຍ ຫຼືວ່າຍາດໂຍມທັງຫຼາຍຟັງວ່າ ໂທດຂອງກາມະລາຄະນັ້ນແຮງກ້າສ່ຳໃດ, ເປັນສິ່ງທີ່ວ່າບໍ່ໜ້າຍິນດີເນາະ. ກໍເລີຍໃນວັນໜຶ່ງ ພະນາງເນາະ ໄດ້ນັ່ງຢູ່ໃນໂຄນຕົ້ນມະມ່ວງຂອງນາຍຄັນດະ ພິຈາລະນາເຖິງໂທດ ແລະ ຄວາມເສົ້າໝອງຂອງກາມທັງຫຼາຍ. ທ່ານສະຫຼົດໃຈເມື່ອນຶກເຖິງຄຳຂອງພະພິກຂຸນີຜູ້ເປັນມານດາ ທີ່ວ່າສະໄໝກ່ອນໆເນາະ ທີ່ວ່ານາງເຄີຍເຮັດໃນເລື່ອງທີ່ວ່າບໍ່ສົມຄວນເອົາໄວ້. ກໍຄືເລື່ອງລາວກໍມີຢູ່ວ່າ ມີພັນລະຍາຂອງພໍ່ຄ້າຄົນໜຶ່ງໃນເມືອງສາວັດຖີ, ກໍຄືນາງໄດ້ເກີດເປັນພັນລະຍາຂອງພໍ່ຄ້າໃນເມືອງສາວັດຖີ, ແລ້ວກໍບໍ່ຮູ້ວ່າຕົນເອງນັ້ນຕັ້ງຄັນເນາະ. ຫຼັງຈາກທີ່ວ່າສາມີອອກໄປຄ້າຂາຍແລ້ວ ຕົວເອງກໍໄດ້ຕັ້ງຄັນຕົວເອງ, ແຕ່ວ່ານາງບໍ່ຮູ້ໂຕວ່າຕົວເອງຕັ້ງຄັນ. ຫຼັງຈາກສາມີໄປຫຼາຍເດືອນແລ້ວ, ຄັນຂອງນາງກໍໃຫຍ່ຂຶ້ນ. ແມ່ສາມີຂອງນາງກໍຄິດວ່ານາງມີຊູ້ເນາະ, ອາດຈະແບບໄປຮ່ວມຫຼັບນອນກັບຊາຍອື່ນບໍ ຈຶ່ງວ່າມີທ້ອງຂຶ້ນມາ, ເພາະວ່າລູກຊາຍຂອງຕົນນັ້ນອອກໄປຄ້າຂາຍແຕ່ດົນຫັ້ນນະ. ແຕ່ທີ່ຈິງແລ້ວຄືນາງໄດ້ທ້ອງຕັ້ງແຕ່ສາມີຍັງຢູ່ເນາະ, ແຕ່ວ່າຫຼັງຈາກສາມີໄປແລ້ວກໍທ້ອງ, ແຕ່ວ່າທັງສອງກໍບໍ່ຮູ້ນະຕອນນັ້ນ. ແມ່ສາມີກໍເລີຍຄິດວ່ານາງມີຊູ້ນັ້ນເອງ. ນາງກໍເລີຍອອກຈາກບ້ານເນາະ ອອກຈາກບ້ານແລ້ວກໍທ່ຽວເລ່ລ່ອນໄປຕາມຫາສາມີ. ໃນລະຫວ່າງທາງກໍໄດ້ຂອດບຸດ ແລ້ວກໍໄດ້ວາງ ແບບອາດຈະແບບເກີດຄວາມເມື່ອຍເນາະ ກໍເລີຍວາງບຸດຂອງຕົນເອງ ຫຼືວ່າລູກຊາຍຂອງຕົນເອງນັ້ນແຫຼະ ວາງໄວ້ໃນສາລາໃດໜຶ່ງເນາະ ແລ້ວນາງກໍໄດ້ໄປລົງແມ່ນ້ຳເພື່ອໄປອາບນ້ຳລ້າງໜ້າລ້າງຕາເນາະ ວາງລູກຊາຍຂອງຕົວເອງໄວ້ໃນສາລາ. ຕອນນັ້ນຄືກຳລັງຍ່າງໄປຫາສາມີເນາະ ໃນລະຫວ່າງທາງກໍເລີຍແວະພັກປະມານນີ້. ໃນຂະນະນັ້ນເນາະ ກໍມີນາຍກອງກວຽນຜ່ານມາພົບທາລົກ ຫຼືວ່າເດັກຊາຍນັ້ນ ກໍອຸ້ມໄປລ້ຽງເປັນລູກເນາະ ຄິດວ່າລູກຜູ້ນີ້ອາດຈະບໍ່ມີພໍ່ມີແມ່ ອາດຈະມີຄົນມາຖິ້ມໄວ້ນະ ກໍເລີຍຮັບໄປລ້ຽງເປັນລູກເນາະ. ຫຼັງຈາກທີ່ວ່ານາງຂຶ້ນມາຈາກທ່ານ້ຳແລ້ວ ນາງກໍບໍ່ເຫັນລູກເນາະ ກໍເລີຍເກີດຄວາມເສຍໃຈຢ່າງແຮງເລີຍ ເກີດຄວາມເສຍໃຈ ແລ້ວກໍ ແຕ່ວ່າເຮັດຈັ່ງໃດບໍ່ໄດ້ ກໍເລີຍຈຳເປັນເນາະ. ຫຼັງຈາກນັ້ນຕໍ່ມາກໍໄດ້ພົບກັບຫົວໜ້າໂຈນເນາະ ໄດ້ພົບກັບຫົວໜ້າໂຈນ ແລ້ວກໍຫົວໜ້າໂຈນນັ້ນກໍໄດ້ຮັບນາງໄປເປັນພັນລະຍາ. ນາງກໍໄດ້ໄປເປັນພັນລະຍາຂອງຫົວໜ້າໂຈນເນາະ ຕໍ່ມາ ແລ້ວກໍໄດ້ມີລູກສາວນຳກັນຄົນໜຶ່ງ. ຫຼັງຈາກວັນໜຶ່ງເນາະ ນາງໄດ້ອຸ້ມລູກຢູ່ນັ້ນ ແລ້ວກໍໄດ້ມີການຜິດຖຽງກັບສາມີຂອງຕົນນັ້ນແຫຼະ. ນາງໂມໂຫກໍເລີຍໂຍນລູກນະ ລູກສາວຕົວເອງນະລົງຕຽງ ເຮັດໃຫ້ລູກຂອງນາງນັ້ນຫົວແຕກເນາະ ຫົວແຕກໜ້ອຍໜຶ່ງ. ນາງກໍເລີຍຢ້ານສາມີທຳຮ້າຍ ກໍເລີຍໜີອອກໄປຈາກທີ່ຢູ່ນັ້ນແຫຼະ. ກໍຄືມີການຜິດຖຽງກັບສາມີ ແລ້ວກໍຢ້ານວ່າສາມີຈະຮ້າຍເນາະ ເພາະວ່າຕົວເອງນັ້ນຖິ້ມລູກ ແລ້ວເຮັດໃຫ້ລູກສາວຕົວເອງຫົວແຕກເປັນແປ້ວເລີຍນະ ກໍເລີຍໜີອອກໄປຈາກສາມີຜູ້ທີສອງນີ້. ແລ້ວກໍໄດ້ໄປ ຕໍ່ມາກໍໄດ້ເດີນທາງໄປຕໍ່ເນາະ ກໍໄດ້ໄປພົບກັບລູກຊາຍຂອງຕົນທີ່ວ່າໃຫຍ່ເປັນບ່າວແລ້ວ. ທັງສອງກໍເລີຍບໍ່ຮູ້ວ່າອັນນີ້ຄືແມ່ເນາະ ບໍ່ຮູ້ວ່າຜູ້ນີ້ເປັນແມ່ ແລ້ວກໍນາງກໍບໍ່ຮູ້ວ່າຜູ້ຊາຍຄົນນີ້ເປັນລູກນະ ກໍເລີຍວ່າໄດ້ຢູ່ກິນກັນເປັນສາມີພັນລະຍາ ກໍຄືໄປແຕ່ງງານກັບລູກຊາຍຂອງຕົນອີກເປັນສາມີຄົນທີສາມ ແລ້ວກໍຊາຍຄົນນັ້ນກໍບໍ່ຮູ້ວ່າຄົນນີ້ເປັນແມ່ ຄົນນີ້ກໍບໍ່ຮູ້ວ່າຕອນນັ້ນເປັນລູກຊາຍ ກໍເລີຍແຕ່ງງານກັນ. ຕໍ່ມາບຸດຊາຍຂອງນາງນັ້ນເນາະ ກໍໄປຄ້າຂາຍເນາະ ກໍໄປເຈີກັບຜູ້ໜຶ່ງ ໄປເຈີກັບຍິງສາວຜູ້ໜຶ່ງທີ່ວ່າເປັນລູກຂອງຫົວໜ້າໂຈນ ກໍເລີຍນຳຍິງສາວນັ້ນແຫຼະມາເພື່ອເປັນພັນລະຍາຂອງຕົນອີກເນາະ. ກໍເລີຍສະແດງວ່າຄົນນີ້ກໍຄືມີພັນລະຍາຢູ່ສອງຄົນເນາະ ມີຄົນໜຶ່ງແລ້ວກໍໄປຄ້າຂາຍ ແລ້ວກໍເອົາມາອີກຄົນໜຶ່ງ. ຕໍ່ມາຄັ້ງໜຶ່ງເນາະ ນາງກໍໄດ້ ແບບວ່າເຂົາກໍຖືກຕ້ອງກັນດີເນາະ ເມຍຫຼວງກັບເມຍນ້ອຍນະ ເຂົາກໍບໍ່ມີການທີ່ຈະຜິດຖຽງກັນ. ໃນມື້ໜຶ່ງກໍມີການເຮັດຜົມໃຫ້ກັນເນາະ ມັດຜົມ ແກ້ມວຍຜົມໃຫ້ກັນ. ຫຼັງຈາກນັ້ນກໍເວລາເປີດຜົມເນາະ ເປີດຜົມນີ້ກໍເລີຍ ຍິງຜູ້ທີ່ວ່າເປັນແມ່ນະ ກໍເລີຍມາເປີດ ສີສະ ຫຼືເປີດຫົວຂອງເມຍນ້ອຍທີ່ເອົາມາໃໝ່ນັ້ນແຫຼະ ກໍເລີຍເຫັນຮອຍແຜທີ່ຫົວນະ ຮອຍແຜທີ່ຫົວທີ່ວ່າຮອຍແຕກ ແລ້ວກໍເປັນແປ້ວນະ ກໍເລີຍຮູ້ທັນທີເລີຍວ່າອັນນີ້ເປັນລູກສາວຂອງຕົນເອງເນາະ. ກໍສະແດງວ່າລູກສາວກັບແມ່ນັ້ນມີສາມີຄົນດຽວກັນ ກໍຄືເປັນ ເອີ້ນວ່າຈັ່ງໃດ ຜູ້ຍິງຄົນແລກເນາະ ກໍມີສາມີຄືລູກຊາຍຂອງຕົນເອງ ແລະ ເມຍນ້ອຍກໍຄືມີສາມີກໍຄືເປັນອ້າຍຂອງຕົນເອງນັ້ນເອງ ທັງໆທີ່ວ່າທຸກຄົນສາມຄົນນັ້ນບໍ່ຮູ້ໂຕນະ ເພາະວ່າລູກຊາຍອາດຈະແບບເປັນຄົນມີເສດຖີເນາະ ກໍເລີຍຮັບຫຼາຍເມຍມາ ເມຍຜູ້ທີໜຶ່ງກໍເປັນແມ່ຂອງຕົນ ເມຍຜູ້ທີສອງກໍເປັນນ້ອງສາວຂອງຕົນນັ້ນແຫຼະ ກໍເລີຍກາຍເປັນວ່າສອງແມ່ລູກກໍເລີຍເປັນຜູ້ທີ່ວ່າມີສາມີຄົນດຽວກັນ ກໍເລີຍເກີດຄວາມສະຫຼົດສັງເວດໃຈຢ່າງແຮງວ່າຕົນເອງນັ້ນມີສາມີກໍຄືເປັນລູກຊາຍ ແລ້ວກໍຍິງຮ່ວມສາມີຂອງຕົນກໍເປັນລູກສາວຂອງຕົນເອງນັ້ນແຫຼະ ເກີດຄວາມສະຫຼົດສັງເວດເສຍໃຈແຮງ ກໍເລີຍໄດ້ອອກບວດເປັນພິກສຸນີເນາະໃນຊາດນັ້ນ. ແລະ ສຸດທ້າຍບຸດທີ່ວ່າເປັນບຸດຊາຍຂອງຕົນນັ້ນກໍໄດ້ອອກບວດເປັນພິກສຸຄືກັນໃນທີ່ສຸດເນາະ. ແລ້ວກໍເພິ່ນກໍໄດ້ພັນລະນາ ໄດ້ພັນລະນາ ແລ້ວກໍມີຄຳເວົ້າວ່າ ກ່ຽວກັບເລື່ອງທີ່ວ່າສາມຄົນເນາະ ທີ່ວ່າມີເມຍສອງຄົນນັ້ນແຫຼະ ເຮົາທັງສອງຄືມານດາ ແລະ ທິດາ ເປັນຍິງຮ່ວມສາມີກັນ ເຮົານັ້ນມີຄວາມສະຫຼົດໃຈ ຂົນລຸກອັນບໍ່ເຄີຍມີມາ ໜ້າຕຳໜິຫຼາຍ ກາມທັງຫຼາຍບໍ່ສະອາດ ກິ່ນເໝັນ ມີໜາມຫຼາຍ ທີ່ເຮົາທັງສອງຄືມານດາກັບທິດາເປັນພັນລະຍາຮ່ວມສາມີດຽວກັນ. ເຮົານັ້ນເຫັນໂທດໃນກາມທັງຫຼາຍ, ເຫັນເນກຂຳມະເປັນທາງອັນກະເສມປອດໂປ່ງ. ຈຶ່ງອອກຈາກເຮືອນບວດ ເປັນຜູ້ບໍ່ມີເຮືອນ. ອັນນີ້ຈະເປັນຄຳເວົ້າຂອງນາງວ່າ ກາມທັງຫຼາຍເປັນສິ່ງທີ່ບໍ່ດີ ແຕ່ສິ່ງທີ່ດີກໍຄືເນກຂຳມະ ເປັນທາງທີ່ປອດໂປ່ງກະເສມ ນາງກໍເລີຍອອກບວດນັ້ນເອງ. ກໍຖືວ່າໃນຊາດປັດຈຸບັນ ແລ້ວກໍຖືວ່າຈົບເນາະ ໃນຊາດປັດຈຸບັນ. ສິ່ງທີ່ເມື່ອກີ້ຄືນາງໄດ້ເປັນຄົນເລົ່າມາວ່າໂທດຂອງກາມເປັນແບບນັ້ນເນາະ. ທີນີ້ເນາະ ຕໍ່ມາກໍຈະໄດ້ມາເວົ້າເຖິງເລື່ອງຂອງອະດີດຕະຊາດຂອງນາງເນາະ ຕັ້ງແຕ່ສະໄໝທີ່ວ່ານາງເຄີຍຕັ້ງຄວາມປາດຖະໜາເພື່ອຈະເປັນອັກຄະສາວິກາເບື້ອງຊ້າຍ ເປັນຜູ້ເລີດດ້ານລິດເນາະ ວ່ານາງເຄີຍເຮັດບຸນແບບໃດ ຕັ້ງຄວາມປາດຖະໜາແບບໃດ ແລ້ວກໍເກີດເປັນຫຍັງແດ່. ແຕ່ວ່າເລື່ອງລາວກໍຈະຍາວໜ້ອຍໜຶ່ງເນາະ ເພາະວ່າມີຫຼາຍຊາດເລີຍ ກໍຄືປະຫວັດຂອງແຕ່ລະຄົນເນາະ ຈະບໍ່ເທົ່າກັນ. ບາງຄົນກໍຈະມີການຈົດປະຫວັດ ຫຼືວ່າຈົດຕ່າງໆໄວ້ບໍ່ຫຼາຍເນາະ ບາງຄົນ ບາງພິກສຸນີບາງອົງຫັ້ນນະ. ແຕ່ວ່າພິກສຸນີອົງນີ້ກໍມີປະຫວັດຄວາມເປັນມາຫຼາຍເລີຍ ອະດີດຕະຊາດ. ວັນນີ້ກໍຈະນຳມາເວົ້າໃຫ້ຟັງ ມາກ່າວໃຫ້ຟັງເນາະ. ກະຍາວກໍບໍ່ເປັນຫຍັງ ເພາະວ່າເປັນການເພີ່ມປັນຍາເນາະ. ເຮົາອາດຈະບໍ່ເຄີຍໄດ້ຍິນຄົບກໍໄດ້ ມື້ນີ້ເຮົາກໍຈະເອົາມາເວົ້າໃຫ້ຟັງຄົບເລີຍເນາະ. ກໍໃນອະດີດຕະຊາດຂອງນາງ ສະໄໝນາງທີ່ຍັງສັ່ງສົມບຸນບາລະມີຢູ່ເນາະ ໃນສະໄໝຂອງພະພຸດທະເຈົ້າປະທຸມຸດຕະລະນັ້ນເອງ ກໍມີສອງມະຕິເນາະ. ມະຕິໜຶ່ງກໍບອກວ່ານາງເກີດເປັນນາງນາກເນາະ ຊື່ວ່າກັນຍາ. ກັນຍາຄືເປັນນາກ ຄືພະຍານາກຫັ້ນນະ ເປັນພະຍານາກທີ່ເປັນຜູ້ຍິງເນາະ ເປັນນາງນາກ ຊື່ວ່າວິມະລາເນາະ ມີຊື່ພ້ອມເນາະ ວິມະລາ ເປັນຜູ້ທີ່ວ່າມີຄວາມງາມເໜືອກວ່ານາງນາກທັງຫຼາຍ. ມີນາງນາກແຕ່ວ່າງາມ ໃຫ້ເຂົ້າໃຈວ່ານາງນາກຄືສາມາດແປງກາຍເປັນມະນຸດໄດ້ ແລ້ວກໍມີຊັບສົມບັດຫຼາຍເນຍ. ຕາມທີ່ເຂົາເວົ້າໃຫ້ຟັງ ຄືຊັບສົມບັດຂອງນາກພິພົບຫັ້ນນະ ຈະມີຄວາມງາມ ມີຄວາມວິຈິດ ມີຄວາມ ເອີ້ນວ່າຈັ່ງໃດ ຫຼາຍກວ່າ ໜ້າອັດສະຈັນກວ່າຕອນໃນຊັບສົມບັດໃນໂລກມະນຸດອີກເນາະ ຕາມທີ່ເພິ່ນເວົ້າໄວ້. ເພາະວ່າຕາມທີ່ເຮົາເຫັນ ເຮົາກໍໄດ້ຍິນແຕ່ທີ່ເພິ່ນເວົ້າມາ, ແຕ່ທີ່ຈິງແລ້ວກໍມີການບັນທຶກໄວ້ວ່າ ນາກພິພົບກໍເປັນເມືອງທີ່ວ່າງາມເໝືອນກັບສະຫວັນເລີຍນະ. ບາງຄົນກໍບອກວ່າມີບໍລິວານ, ມີພະລາຊາ, ມີມະເຫສີ, ມີອາມາດຄົນຮັບໃຊ້, ມີບໍລິວານທັງຫຼາຍ, ມີຊັບສົມບັດ, ມີການແຕ່ງໂຕງາມ, ມີການຟ້ອນລຳ, ການແບບຄ້າຍໆຄືພະລາຊາໃນເມືອງມະນຸດເລີຍເນາະ, ຕ່າງແຕ່ວ່າອັນນັ້ນຢູ່ໃນນາກພິພົບເທົ່ານັ້ນເອງ. ແລ້ວກໍມີການແປງກາຍເປັນມະນຸດໄດ້ເນາະ. ບາງຄົນກໍອາດຈະຄິດບໍ່ເຖິງ, ແຕ່ວ່າທີ່ຈິງແລ້ວກໍມີແບບນັ້ນຄືກັນ, ແຕ່ວ່າເປັນໂລກທີ່ເຮົາບໍ່ເຫັນເນາະ, ກໍເລີຍບໍ່ເຄີຍເຂົ້າໃຈເນາະ. ແຕ່ໃຫ້ຮູ້ວ່າມັນມີໃນພະໄຕປິດົກເລີຍເນາະ ອັນນີ້. ຄັ້ງນັ້ນເນາະ ພະຍານາກຊື່ວ່າມະໂຫລະຄະນະ ນິມົນພະພຸດທະເຈົ້າພ້ອມດ້ວຍພະສາວົກມາສະເຫວີຍພັດກາຍາຫານໃນນາກພິພົບ ແມ່ນບໍ່? ນາກພິພົບສາມາດທີ່ຈະນິມົນພະພຸດທະເຈົ້າລົງໄປສັນພັດຕາຫານໃນນາກພິພົບຂອງຕົນເອງໄດ້ບໍ່? ສະແດງວ່າເປັນເມືອງທີ່ວ່າຄ້າຍໆຄືມະນຸດເລີຍນັ້ນແຫຼະ, ພຸດທະເຈົ້າກັບສາວົກຈຶ່ງສາມາດລົງໄປໄດ້ແມ່ນບໍ່? ແຕ່ບໍ່ແມ່ນເປັນແມ່ນ້ຳຢູ່ເດ້ເນາະ, ມັນຄ້າຍໆຄືເປັນວິມານອີກມິຕິໜຶ່ງທີ່ເຮົາເບິ່ງບໍ່ເຫັນນັ້ນແຫຼະ, ແຕ່ວ່າສາມາດເປັນແບບນັ້ນໄດ້ເນາະ, ເປັນຄືເມືອງໜຶ່ງເລີຍ. ຫຼັງຈາກທີ່ພະພຸດທະເຈົ້າ ແລະ ສາວົກສະເຫວີຍເສັດແລ້ວເນາະ, ກໍໄດ້ອະນຸໂມທະນາບຸນໃນທານນັ້ນ, ກໍໄດ້ອະນຸໂມທະນາດ້ວຍອຸບາຍອັນຫຍາບຄາຍວ່າ ບອກຄ້າຍວ່າໃຫ້ພອນນາງນາກນັ້ນວ່າ ນາງນາກຈົ່ງເປັນຜູ້ມີລິດຫຼາຍເຖີດເນາະ, ປະມານນີ້. ນາງນາກເມື່ອໄດ້ຟັງແລ້ວກໍເກີດຄວາມເຫຼື້ອມໃສ ແລ້ວກໍເມື່ອພະພຸດທະເຈົ້າໄດ້ຮູ້ວ່າວາລາຈິດຂອງນາງນາກນັ້ນມີຄວາມເຫຼື້ອມໃສແລ້ວ, ພະພຸດທະເຈົ້າກໍໄດ້ເນລະມິດພິກຂຸນີຮູບໜຶ່ງຂຶ້ນມາເນາະ, ໃຫ້ພິກຂຸນີຮູບນັ້ນມີການສະແດງລິດໃຫ້ນາງເຫັນ. ນາງກໍເລີຍເຫັນແລ້ວ, ນາງກໍເລີຍຖາມວ່າ ເຫດໃດພິກຂຸນີຮູບນັ້ນຈຶ່ງເປັນຜູ້ມີລິດຫຼາຍ, ມີ ເອີ້ນວ່າແກ້ວກ້າດີໃນລິດ? ພະພຸດທະເຈົ້າກໍເລີຍຕອບວ່າ ພິກຂຸນີຮູບນັ້ນເປັນທິດາອັນເກີດຈາກພະໂອດຂອງເຮົາ, ປະຕິບັດຕາມຄຳສັ່ງສອນຂອງເຮົາຈຶ່ງມີລິດຫຼາຍ, ມີຄວາມແກ້ວກ້າດີໃນລິດ. ນາງຟັງແລ້ວເກີດຄວາມຊື່ນຊົມຍິນດີ ແລ້ວກໍເກີດປາດຖະໜາຢາກຈະເປັນແບບນັ້ນ, ຢາກຈະເປັນຄືກັບພິກຂຸນີຜູ້ມີລິດແບບນັ້ນ. ຈຶ່ງຕົກແຕ່ງບັນລັງແກ້ວມະນີ ແລະ ມົນດົບ ກາບທູນພະພຸດທະເຈົ້າ ແລະ ພິກຂຸສົງໃຫ້ສະເຫວີຍເຂົ້າ ແລະ ນ້ຳ ກໍຄືນິມົນໃຫ້ພຸດທະເຈົ້າຢູ່ສະເຫວີຍພັດຕາຫານໃນມື້ຕໍ່ໄປນັ້ນແຫຼະ ແລ້ວກໍໃຫ້ບັນລັງແກ້ວມະນີ ເພື່ອເປັນທີ່ປະທັບເນາະ ແລ້ວກໍໄດ້ໃຊ້ດອກອຸບົນທີ່ມີຊື່ວ່າອະລຸນ ເປັນດອກໄມ້ປະດັບ ອັນເປັນດອກໄມ້ປະເສີດຂອງພວກນາກເນາະ ເປັນດອກໄມ້ທີ່ວ່າປະເສີດທີ່ສຸດໃນພວກນາກ ແລ້ວເອົາມາບູຊາພະພຸດທະເຈົ້າ ແລ້ວກໍໄດ້ຕັ້ງຄວາມປາດຖະໜາວ່າ ຂໍໃຫ້ມີຜິວພັນດັ່ງດອກອຸບົນນະ ມີຄວາມຕັ້ງປາດຖະໜາແບບນັ້ນພ້ອມ. ແຕ່ໃນອັດຖະກະຖາກໍໄດ້ບອກວ່ານາງໄດ້ ອັນນີ້ຄືເປັນໃນ ເຂົາເອີ້ນວ່າໃນພະບາລີເນາະ ກໍຈະເວົ້າວ່ານາງເປັນນາງນາກ ແຕ່ວ່າໃນພະອັດຖະກະຖາກໍໄດ້ບອກວ່ານາງໄດ້ເກີດເປັນມະນຸດໃນກຸງຫັງສະວະດີເນາະ. ຫຼັງຈາກທີ່ວ່ານາງໄດ້ໄປຟັງທຳ ແລ້ວກໍໄດ້ເຫັນພະພຸດທະເຈົ້າໄດ້ແຕ່ງຕັ້ງພິກຂຸນີຮູບໜຶ່ງວ່າເປັນຜູ້ເລີດດ້ານລິດ ນາງກໍເລີຍໄດ້ນິມົນພຸດທະເຈົ້າໄປ ฉัນພັດຕາຫານໃນເຮືອ ແລ້ວກໍຖວາຍທານມະຫາທານຕ່າງໆ ຕະຫຼອດ 7 ວັນ ແລ້ວກໍປາດຖະໜາຕຳແໜ່ງນັ້ນ ແລ້ວກໍພະພຸດທະເຈົ້າກໍໄດ້ພະຍາກອນນາງວ່າ ໃນສະໄໝຂອງພະພຸດທະເຈົ້າໂຄຕະມະ ນາງກໍຈະໄດ້ເປັນຜູ້ເລີດໃນດ້ານລິດ ເປັນອັກຄະລະສາວິກາເບື້ອງຊ້າຍຂອງພະພຸດທະເຈົ້າພະອົງໃນອະນາຄົດນັ້ນແຫຼະເນາະ. ແລ້ວກໍ ຕອນແລກວ່າຈະອ່ານເປັນພາສາໄທ ແຕ່ວ່າອ່ານເປັນພາສາລາວດີກວ່າເນາະ ຈະໄດ້ຟັງເຂົ້າໃຈງ່າຍດີ. ຕໍ່ມາສະໄໝຂອງພະພຸດທະເຈົ້າວິປັດສີ ນາງກໍໄດ້ເກີດເປັນທິດາຂອງເສດຖີໃນກຸງພາລານະສີ. ນາງໄດ້ນິມົນພະພຸດທະເຈົ້າ ແລະ ພະສົງມາສະເຫວີຍມະຫາທານ ແລະ ນາງໄດ້ບູຊາພະພຸດທະເຈົ້າດ້ວຍດອກອຸບົນເປັນອັນຫຼວງຫຼາຍ. ອັນນີ້ກໍຄືເກົ່າເລີຍເນາະ ນິມົນພຸດທະເຈົ້າມາ ແລ້ວກໍຖວາຍທານ ແລ້ວກໍຖວາຍດອກອຸບົນ ດອກບົວນັ້ນແຫຼະ ແລ້ວກໍປາດຖະໜາຄືເກົ່າວ່າຂໍໃຫ້ຕົນເອງນັ້ນມີຜິວພັນຄືກັບດອກບົວເລີຍ. ສ່ວນຫຼາຍກໍຈະເປັນແບບນີ້ຕະຫຼອດເນາະ ເພາະວ່ານາງອາດຈະມີຄວາມພໍໃຈໃນເລື່ອງນີ້. ຕໍ່ມາອີກເນາະ ສະໄໝຂອງພຸດທະເຈົ້າກັດສະປະ ນາງກໍໄດ້ເກີດເປັນພະລາຊະທິດາ ໜຶ່ງໃນເຈັດເນາະ ເປັນເຈົ້າຍິງ ໜຶ່ງໃນເຈັດ ຄິດວ່າເລື່ອງຄືກັບເລື່ອງຂອງນາງເຂມາທີ່ເຮົາເວົ້າມາ ຄືເປັນລູກຂອງພະເຈົ້າກິກີເນາະ ເປັນພະລາຊະທິດາອົງທີສອງເນາະ. ຜູ້ທີໜຶ່ງຄືນາງເຂມາບໍ ເອື້ອຍກົກນະ ອັນນີ້ຄືຜູ້ທີສອງ ຊື່ວ່ານາງສະມະນີຄຸດຕາເນາະ. ເມື່ອຟັງທຳແລ້ວກໍຕ້ອງການອອກບວດນະ ມີສັດທາ ແຕ່ວ່າພະລາຊະບິດາກໍບໍ່ອະນຸຍາດ. ຢ່າງໃດກໍຕາມ ພວກນາງກໍເລີຍຢູ່ເຮືອນນັ້ນແຫຼະ ເປັນຄາລະວາດຄືເກົ່າ ແຕ່ວ່າປະພຶດພົມມະຈັນຕັ້ງແຕ່ຍັງເປັນກຸມາລີ ແລ້ວກໍປະພຶດຕັ້ງແຕ່ຍັງເປັນສາວນ້ອຍເນາະ ຈົນຕະຫຼອດຊີວິດຄົບ ຈົນລວມທັງໝົດເປັນ 20,000 ປີນະ ມີການປະຕິບັດທຳ ປະພຶດພົມມະຈັນນັ້ນເອງ. ອາດຈະແບບບໍ່ມີການແຕ່ງງານ ແລ້ວກໍປະພຶດພົມມະຈັນ ບຳເພັນທານ ສິນ ພາວະນາຕ່າງໆ ເພີດເພີນຍິນດີທີ່ໄດ້ອຸປະຖາກພະພຸດທະເຈົ້າເນາະ. ຕາຍໄປແລ້ວກໍເກີດໃນສະຫວັນຊັ້ນດາວະດຶງໃນເທວະໂລກ. ເມື່ອຈຸຕິຈາກດາວະດຶງແລ້ວກໍມາເກີດໃນຕະກຸນເນາະ ອັນນີ້ຊາດຕໍ່ມາແຫຼະ ມາເກີດໃນຕະກຸນໃຫຍ່ອີກໃນໂລກມະນຸດ ກໍໄດ້ຖວາຍຜ້າຢ່າງດີ ມີສີເຫຼືອງ ເນື້ອຜ້າລະອຽດ ແກ່ພະອະລະຫັນອົງໜຶ່ງ. ອັນນີ້ຄືເປັນອີກຊາດໜຶ່ງເນາະ. ຕາຍແລ້ວກໍໄປເກີດໃນຕະກຸນຂອງພາມອີກນະ ຫຼັງຈາກຊາດນັ້ນແລ້ວ ທີ່ຊື່ວ່າ ອະລິດຖະບຸລີເນາະ. ເປັນລູກຂອງພາມທີ່ຊື່ວ່າ ຕິລິຕິວັດຊະ ນາງກໍໄດ້ຊື່ວ່າ ອຸມມາທັນຕີເນາະ ເປັນຜູ້ທີ່ວ່າມີສິລິໂສມງົດງາມ ໜ້າຫຼົງໄຫຼ ເປັນຜູ້ທີ່ມີງົດງາມຫຼາຍໃນຊາດນີ້ ແຕ່ກໍມີການເຮັດບຸນເຮັດທານຕະຫຼອດຊີວິດນັ້ນແຫຼະ. ຫຼັງຈາກທີ່ວ່ານາງໄດ້ເຮັດບຸນຕະຫຼອດຊີວິດແລ້ວ ນາງກໍໄດ້ໄປ ເມື່ອຕາຍໄປກໍໄດ້ໄປເກີດໃນເທວະໂລກອີກເນາະ ມີການວຽນວ່າຍແຕ່ເກີດໃນມະນຸດສະຫວັນເນາະ ມະນຸດເທວະດາ ມະນຸດເທວະດາ. ແລ້ວກໍໃນສະໄໝໜຶ່ງຕໍ່ມາອີກ ວ່າເປັນສະໄໝທີ່ວ່າວ່າງຈາກພະພຸດທະເຈົ້າເນາະ ອັນນີ້ຄືເປັນສະໄໝທີ່ວ່າສຳຄັນ ແລ້ວກໍເຮົາອາດຈະເຄີຍໄດ້ຍິນຢ່າງມາຫຼວງຫຼາຍເລີຍແຫຼະ. ທີ່ວ່ານາງໄດ້ເປັນນາງປະທຸມມະວະດີເນາະ ປະທຸມມະວະດີ. ຂໍອະໄພ ຍັງບໍ່ທັນຮອດເນາະ ຈະເປັນອີກຊາດໜຶ່ງກ່ອນ ລາວຈຶ່ງຈະໄປຮອດຊາດນັ້ນ. ກໍຄືຊາດນີ້ນາງເປັນຜູ້ທີ່ວ່າເຮັດວຽກທຳງານດ້ວຍມືລ້ຽງຊີບເນາະ ເປັນຄົນທົ່ວໄປເນາະ ຄົນທຸກຈົນທົ່ວໄປ ບໍ່ໄດ້ລ່ຳລວຍຫຼາຍ. ວັນໜຶ່ງເນາະ ນາງໄດ້ເດີນໄປໃນທ້ອງນາ ເຫັນດອກບົວບານ ຈຶ່ງໄດ້ເກັບດອກບົວໄປໃສ່ເຂົ້າຕອກເນາະ ເດັດຮວງເຂົ້າສາລີໃກ້ຄັນນາ. ນາງກໍເອົາມາຂົ້ວເຂົ້າຕອກນັ້ນໄດ້ 500 ດອກເນາະ ເອົາເຂົ້າຕອກມາຂົ້ວຈົນໄດ້ 500 ດອກ ອາດຈະແບບວ່າມາຂົ້ວແລ້ວມັນກໍແຕກເປັນດອກເປັນດອກຫັ້ນນະ ໄດ້ 500 ດອກ. ໄດ້ຖວາຍແກ່ພະປັດເຈກະພຸດທະເຈົ້າຜູ້ອອກຈາກນິໂລທະສະມາບັດ ນິໂລດສະມາບັດ ໃສ່ເຂົ້າຕອກນັ້ນໃນບາດແລ້ວປິດບາດ ເອົາດອກບົວວາງໄວ້ເທິງ ແລ້ວກໍອະທິບາຍຄືເກົ່າສ່ວນຫຼາຍນັ້ນແຫຼະວ່າ ຂໍຈົ່ງ ດ້ວຍບຸນທີ່ວ່ານາງໄດ້ຖວາຍເຂົ້າຕອກ 500 ດອກນີ້ເນາະ ຂໍໃຫ້ນາງເປັນຜູ້ທີ່ວ່າມີລູກເນາະ ມີບຸດ ມີລູກອັນ 500 ຄົນ ມີລູກເທົ່າກັບຈຳນວນເຂົ້າຕອກນີ້ເນາະ. ໃນຄວາມປາດຖະໜາຂອງນາງຄືນາງຢາກມີລູກຫຼາຍຄົນ ຢາກມີລູກ 500 ຄົນເລີຍ. ແລ້ວກໍດ້ວຍບຸນທີ່ນາງຖວາຍດອກບົວເນາະ ຂໍດອກບົວຈົ່ງຜຸດຂຶ້ນທຸກຍ່າງກ້າວໃນທຸກທີ່ທີ່ນາງເດີນໄປເນາະ ວ່າຈະຍ່າງໄປໃສກໍຕາມ ກໍຂໍໃຫ້ມີດອກບົວຜຸດຂຶ້ນມາຮອງຮັບເທົ້າຂອງນາງ. ອັນນີ້ຄືຄວາມປາດຖະໜາຂອງນາງເນາະ. ຈາກນັ້ນນາງກໍໄດ້ ຫຼັງຈາກຕາຍໄປກໍໄປເກີດໃນເທວະໂລກ ແລ້ວກໍໃນສະຫວັນນັ້ນເອງກໍມີດອກບົວຜຸດຂຶ້ນມາຮັບທຸກຍ່າງກ້າວເລີຍ. ຫຼັງຈາກນາງຈຸຕິຈາກເທວະໂລກແລ້ວ ກໍມາບັງເກີດຢູ່ໃນດອກບົວເນາະ ຊາດທີ່ວ່ານາງເປັນນາງປະທຸມມະວະດີ. ນາງກໍໄດ້ມາເກີດຢູ່ໃນດອກບົວທີ່ຢູ່ໃນສະນ້ຳໃກ້ກັບເຊີງເຂົາ ທີ່ມີດາບົດທ່ານໜຶ່ງອາໄສຢູ່. ດາບົດນັ້ນໄປສະນ້ຳແຕ່ເຊົ້າ ເພື່ອລ້າງໜ້າ ກໍໄດ້ເຫັນດອກບົວຜິດປົກກະຕິດອກໜຶ່ງທີ່ວ່າມີຂະໜາດໃຫຍ່ກວ່າດອກອື່ນໆ. ຂະນະທີ່ດອກອື່ນໆນັ້ນບານແລ້ວ ມີພຽງດອກທີ່ວ່ານາງຢູ່ນັ້ນແຫຼະບໍ່ບານເນາະ ຍັງຕູມຢູ່. ຈຶ່ງໄດ້ລົງນ້ຳໄປ ແລ້ວກໍຍື່ນມືໄປຈັບດອກບົວນັ້ນເພື່ອຈະເບິ່ງເນາະ ວ່າເຫັນດອກອື່ນຄືດອກນ້ອຍໆ ແລ້ວກໍບານໝົດແລ້ວ ແຕ່ວ່າດອກນີ້ໃຫຍ່ກວ່າໝູ່ ແລ້ວກໍບໍ່ບານຈັກເທື່ອນະ. ດາບົດທີ່ຢູ່ໃນປ່ານັ້ນກໍເລີຍລົງໄປ ຢາກຈະຈັບເບິ່ງ. ທັນທີທີ່ວ່າມືໄປແຕະຖືກດອກບົວ ດອກບົວກໍບານອອກ. ດາບົດນັ້ນກໍໄດ້ພົບເດັກຍິງຄົນໜຶ່ງ ເດັກນ້ອຍຜູ້ໜຶ່ງທີ່ນອນຢູ່ໃນດອກບົວນັ້ນ ກໍໄດ້ເກີດຄວາມຮັກຄືກັບລູກສາວຂອງຕົນເລີຍເນາະ ເກີດຄວາມຮັກຂຶ້ນມາທັນທີ ເປັນແບບລູກສາວເດ້. ແລ້ວກໍໄດ້ຕັ້ງຊື່ວ່ານາງປະທຸມມະວະດີນະ ຜູ້ທີ່ວ່າງາມຫຼາຍ ແລ້ວກໍຜິວພັນຄືກັບດອກບົວເລີຍ ແລ້ວກໍມີຕົວແບບງາມເກີນມະນຸດມະນາ ເກີນມະນຸດທົ່ວໄປນັ້ນແຫຼະ ເປັນຜູ້ທີ່ວ່າງາມຫຼາຍ. ກໍເລີຍໄດ້ນຳດອກບົວນັ້ນກັບໄປຍັງບັນນະສາລາຂອງຕົນ ແລ້ວກໍລ້ຽງດູນາງເນາະ. ເພິ່ນວ່າດ້ວຍບຸນຂອງນາງ ແລ້ວກໍເກີດມີນ້ຳນົມໄຫຼອອກມາຈາກນິ້ວໂປ້ມືຂອງນາງ. ນາງກໍໄດ້ດູດກິນນົມໃນນິ້ວໂປ້ຂອງຕົນເອງນັ້ນແຫຼະ ເປັນອາຫານເພື່ອເຕີບໂຕຂຶ້ນມານັ້ນແຫຼະ. ແຕ່ບາງທີ່ກໍບອກວ່າອອກມາຈາກນິ້ວມືຂອງພະລືສີ ຫຼືວ່າຂອງດາບົດ, ແຕ່ບາງທີ່ກໍບອກວ່າອອກມາຈາກນິ້ວມືຂອງຕົນເອງ ແລ້ວກໍດູດດື່ມນົມນັ້ນແຫຼະ ໃຫ້ນາງນັ້ນເຕີບໃຫຍ່ຂຶ້ນມາໄດ້ເນາະ. ເພາະວ່າເປັນເດັກນ້ອຍ ເປັນທາລົກກໍຕ້ອງດື່ມນົມ. ກໍດ້ວຍບຸນຂອງນາງເອງນັ້ນແຫຼະ ຄົນທົ່ວໄປກໍຈະບໍ່ມີເນາະ. ຫຼັງຈາກນັ້ນ ເມື່ອດອກບົວທີ່ວ່ານາງນອນຢູ່ນັ້ນຫ່ຽວເນາະ, ດາບົດກໍໄດ້ນຳດອກອື່ນມາປ່ຽນຕະຫຼອດໆ ໃຫ້ນາງນັ້ນອາໄສຢູ່ ໃຫ້ນາງນອນຢູ່. ນັບແຕ່ນັ້ນ ທຸກໆການຍ່າງການແລ່ນຂອງນາງກໍມີດອກບົວຜຸດຂຶ້ນມາຮັບເທົ້າຂອງນາງທຸກໆບາດກ້າວເລີຍ ເພາະດ້ວຍຄວາມປາດຖະໜາຂອງນາງເນາະ. ແລ້ວກໍນາງມີຜິວພັນດຸດທອງຄຳເນາະ ຄ້າຍໆດອກບົວ ແຕ່ວ່າດອກບົວທີ່ມັນເປັນທອງໆ ບາງຄົນກໍບອກຄ້າຍໆເໝືອນກັບດອກອຸບົນຂຽວ ບາງຄົນກໍບອກວ່າກັບດອກບົວສີທອງ. ຜິວພັນດຸດທອງກໍຄືງາມນັ້ນແຫຼະ ງາມຄືກັບນາງເທບອັກສອນ ບໍ່ຄືມະນຸດທົ່ວໄປ. ເມື່ອຈະເລີນໄວເປັນສາວແລ້ວເນາະ ວັນໜຶ່ງດາບົດເຂົ້າປ່າຫາຜົນລະໄມ້. ວັນນັ້ນກໍມີພານປ່າມາພົບນາງ. ດາບົດມາເຫັນກໍເກງວ່າພານນັ້ນ ພານເນາະ ເປັນພານປ່ານັ້ນ ຈະນຳໄພມາໃຫ້, ຈຶ່ງໄດ້ລ້ຽງດູພານປ່າດ້ວຍຜົນລະໄມ້ ແລະ ນ້ຳ, ແລ້ວກໍຂໍໃຫ້ພານນັ້ນຮັບປາກວ່າ ບໍ່ໃຫ້ເອົາເລື່ອງນີ້ໄປບອກຜູ້ອື່ນເນາະ, ຢ້ານວ່າເປັນໄພອັນຕະລາຍ. ແຕ່ພານປ່ານັ້ນກໍ ຕອນນັ້ນກໍຮັບປາກເນາະ, ຕໍ່ໜ້າກໍຮັບປາກ, ແຕ່ຫຼັງຈາກທີ່ກັບເມືອງໄປແລ້ວກໍບໍ່ເຮັດຕາມຄຳທີ່ສັນຍາເອົາໄວ້, ແລ້ວກໍເລີຍນຳເລື່ອງນັ້ນ ເລື່ອງທີ່ວ່າໄປເຈີນາງປະທຸມມະວະດີໃນປ່ານັ້ນແຫຼະ ໄປເວົ້າໃຫ້ ໄປກ່າວ ໄປກາບທູນໃຫ້ກັບພະລາຊາ ຫຼືວ່າພະເຈົ້າພາລານະສີຟັງ. ຫຼັງຈາກທີ່ພະເຈົ້າພາລານະສີ ພະລາຊາໄດ້ສະດັບແລ້ວ ກໍໄດ້ສະເດັດໄປຫາດາບົດທັນທີເລີຍເນາະ. ໄດ້ຍິນວ່າມີນາງຄົນໜຶ່ງຢູ່ໃນປ່າທີ່ວ່າງາມທີ່ສຸດເລີຍ, ງາມກວ່າມະນຸດມະນາ, ກໍເລີຍໄປສູ່ຂໍ. ຕອນແລກເນາະ ຕອນແລກດາບົດກໍອາດຈະບໍ່ຄ່ອຍຍິນຍອມປານໃດ ເພາະວ່າຢ້ານວ່າພະລາຊານັ້ນມີເມຍຫຼາຍຄົນ, ຖ້າຈະເອົານາງອຸບົນວັນນາໄປ ອາດຈະແບບຖືກທຳຮ້າຍຈິດໃຈປະມານນີ້ເນາະ, ກໍເລີຍບໍ່ຄ່ອຍຢາກຈະໃຫ້ໄປ. ແຕ່ພະລາຊາກໍໄດ້ໃຫ້ຄຳໝັ້ນສັນຍາວ່າຈະດູແລຢ່າງດີ ແລ້ວກໍຈະໃຫ້ນາງນັ້ນ ຈະອະພິເສກນາງໃຫ້ເປັນອັກຄະມະເຫສີ ເປັນຜູ້ທີ່ຍິ່ງໃຫຍ່ທີ່ສຸດໃນບັນດາພະຊາຍາທັງຫຼາຍ ຫຼືວ່າຍິງທັງຫຼາຍໃນວັງ ກໍໃຫ້ນາງເປັນໃຫຍ່ທີ່ສຸດປະມານນີ້ເນາະ. ກໍເລີຍໄດ້ບອກກັບພະດາບົດໄປ. ຫຼັງຈາກທີ່ວ່ານາງໄດ້ເຂົ້າສູ່ພະລາຊະວັງແລ້ວ, ພະລາຊາກໍບໍ່ສົນພະໄທນາງສະໜົມອື່ນໆອີກເລີຍເນາະ, ສົນໃຈແຕ່ນາງຜູ້ດຽວ. ກໍເລີຍເຮັດໃຫ້ນາງສະໜົມທັງຫຼາຍນັ້ນເກີດ ນາງສະໜົມທັງຫຼາຍ 500 ນາງ, ນາງສະໜົມຂອງພະລາຊາເນາະ ມີຫຼາຍ 500 ນາງ, ກໍເລີຍເກີດຄວາມບໍ່ພໍໃຈ ແລ້ວກໍທູນກັບພະລາຊາວ່າ ນາງໜ້າຈະເປັນຍັກແປງກາຍມາ, ເພາະວ່ານາງນັ້ນເນາະ ເປັນຜູ້ທີ່ວ່າງາມເກີນມະນຸດ ແລ້ວກໍຍ່າງໄປໃສກໍມີດອກບົວຜຸດມາຮັບປະມານນີ້ເນາະ, ກໍເລີຍໄປໃສ່ຄວາມນາງວ່ານາງເປັນຍັກແປງກາຍມາ. ແຕ່ວ່າພະລາຊາກໍບໍ່ໄດ້ເຊື່ອເນາະ. ແລ້ວກໍຢູ່ຕໍ່ມາພະນາງກໍໄດ້ຕັ້ງທ້ອງເນາະ, ຕັ້ງທ້ອງ ຫຼືວ່າຄັນເນາະ, ຕັ້ງຄັນ. ຫຼັງຈາກນັ້ນ, ຫຼັງຈາກທີ່ນາງຕັ້ງຄັນແລ້ວ, ພະລາຊາກໍໄດ້ມີການໄປປາບຂ້າເສິກທີ່ຊາຍແດນເນາະ, ນາງກໍໄດ້ຄັນແກ່ ໃກ້ຈະຄອດ ໃກ້ຈະເກີດແລ້ວ. ນາງສະໜົມທັງຫຼາຍກໍເລີຍຄົບກັບຍິງຮັບໃຊ້ເນາະ, ຄືເປັນການ ເອີ້ນວ່າຈັ່ງໃດ ຈ້າງເນາະ, ຈ້າງຍິງຮັບໃຊ້ທີ່ຢູ່ໃກ້ໂຕນາງນັ້ນແຫຼະ ອອກອຸບາຍໃຫ້ນຳທ່ອນໄມ້ໄປວາງແທນທາລົກ ເວລາທີ່ວ່າເກີດອອກມານັ້ນເອງ, ກໍຄືເປັນອອກອຸບາຍວ່າໃຫ້ເອົາທ່ອນໄມ້ໄປວາງ, ຖ້າວ່ານາງເກີດລູກອອກມາຕອນໃດ ກໍໃຫ້ເອົາລູກຂອງນາງນັ້ນໄປຖິ້ມ, ແລ້ວກໍເອົາທ່ອນໄມ້ມາວາງໄວ້ແທນ, ແລ້ວໃຫ້ບອກນາງວ່ານາງເກີດລູກອອກມາເປັນທ່ອນໄມ້ນັ້ນເອງ. ຄືກັບໜັງທີ່ເຮົາເຄີຍເບິ່ງຫັ້ນເນາະ, ເຮົາກໍສົງໄສວ່າຄົນໃນໜັງເຂົາອາດຈະເຄີຍອ່ານເລື່ອງນີ້ ກໍເລີຍເອົາໄປສ້າງເປັນໜັງເປັນເລື່ອງຂຶ້ນມາ. ແຕ່ທີ່ຈິງກໍໃນສະໄໝກ່ອນກໍມີຢູ່ຈິງເນາະ ເລື່ອງແບບນີ້, ເພາະວ່າດ້ວຍຄວາມອິດສານັ້ນແຫຼະ ກໍເລີຍໃຫ້ນາງທາສີ ນາງຮັບໃຊ້ຂອງນາງເຮັດແບບນັ້ນ. ຫຼັງຈາກນັ້ນເນາະ ພະນາງກໍໄດ້ປະສູດພະໂອລົດ 500 ອົງ, 500 ອົງເລີຍນະ, ເກີດ 500 ອົງເລີຍ. ກໍຄືວ່າໜຶ່ງເນາະ ພະໂອລົດອົງທີໜຶ່ງນັ້ນເກີດຈາກພະຄັນ, ກໍຄືທີ່ວ່າເກີດອອກມາຈາກທ້ອງແທ້ໆນະ, ຄືເກີດຄົນດຽວ ຄືກັບຄົນທົ່ວໄປຄອດນີ້ແຫຼະ, ເກີດທຳມະດາ ຄືກັບມະນຸດທຳມະດາເກີດນີ້ແຫຼະ, ເກີດອອກມາແມ່ນຄົນດຽວ. ສ່ວນອີກ 499 ອົງນັ້ນ ປະສູດໂດຍເກີດອອກມາຈາກເລືອດເນາະ, ຄ້າຍໆວ່າເກີດອອກມາແລ້ວ ເກີດເປັນຄົນອອກມາຄົນໜຶ່ງ ແລ້ວກໍມີເລືອດອອກມາແມ່ນບໍ່? ແລ້ວອີກ 499 ອົງນັ້ນເກີດອອກມາຈາກເລືອດນັ້ນແຫຼະ, ຂອງເລືອດທີ່ວ່ານາງເກີດລູກອອກມານັ້ນ ເອີ້ນວ່າສັງເສທະສະນະ, ເອີ້ນວ່າສັງເສທະສະ ຫຼືວ່າເປັນຜູ້ທີ່ກຳເນີດໂດຍສັງເສທະສະນັ້ນເອງ. ຜູ້ທີໜຶ່ງເອີ້ນວ່າເກີດໃນເປັນຊະລາພຸຊະນະ, ສ່ວນອີກ 499 ເອີ້ນວ່າເປັນເກີດໃນກຳເນີດເປັນສັງເສທະສະ, ບໍ່ໄດ້ເກີດອອກມາຈາກຄັນ ແຕ່ເກີດມາຈາກເລືອດ, ແຕ່ວ່າກໍຖືວ່າເປັນລູກຂອງນາງ ເພາະດ້ວຍຄວາມປາດຖະໜາຂອງນາງວ່ານາງຢາກໄດ້ລູກ 500 ອົງ 500 ຄົນນັ້ນແຫຼະ. ແລ້ວກໍຝ່າຍພະນາງໃຫ້ການປະສູດ ຜູ້ທີໜຶ່ງເພິ່ນໄດ້ຕັ້ງຊື່ວ່າມະຫາປະທຸມກຸມານເນາະ, ຜູ້ທີໜຶ່ງ ພະໂອລົດອົງໃຫຍ່ຈາກຄັນແລ້ວເນາະ. ແລ້ວກໍຫຼັງຈາກທີ່ວ່ານາງປະສູດໂອລົດແລ້ວ ນາງກໍບໍ່ມີສະຕິເນາະ, ເພາະວ່າເມື່ອຍເນາະ, ເມື່ອຍເພຍ ບໍ່ມີແຮງນັ້ນແຫຼະ. ຍິງຮັບໃຊ້ຂອງນາງກໍເລີຍໄດ້ສວຍໂອກາດນຳເອົາທ່ອນໄມ້ມາວາງ ແລ້ວເອົາເລືອດຂອງນາງນັ້ນມາທາທ່ອນໄມ້ ເຮັດຄືວ່ານາງເກີດອອກມາເປັນທ່ອນໄມ້ນັ້ນແຫຼະ ແລ້ວກໍລັກລອບເອົາພະກຸມານທັງໝົດທັງ 500 ອົງນັ້ນແຫຼະ ໄປໃຫ້ກັບຊ່າງ ໄປໃຫ້ຜູ້ທີ່ວ່າ ຄົນທີ່ວ່າວາງແຜນກັນໄວ້ແຫຼະ ສ້າງເປັນຫີບຂຶ້ນມາ ເປັນຫີບຂຶ້ນມາເນາະ ແລ້ວກໍທັງໝົດມີຢູ່ 500 ຫີບ ແລ້ວກໍເອົາກຸມານທັງໝົດນັ້ນແຫຼະ ເອົາລົງໄປໃນຫີບໃຫ້ໝົດເລີຍ ລົງໄປໃນຫີບ ແລ້ວກໍບອກວ່າ ແລ້ວກໍນາງທັງໝົດເນາະ ນາງທີ່ວ່າຢູ່ໃນ ນາງທັງໝົດກໍທີ່ວ່າເປັນນາງສະໜົມ 500 ນາງ ກໍຈັບຄົນລະກ່ອງ ຄົນລະກ່ອງ ແລ້ວກໍທຳທ່າວ່າໄປອາບນ້ຳ ທຳທ່າວ່າໄປອາບນ້ຳ ແລ້ວກໍເອົາໄປຖິ້ມລົງແມ່ນ້ຳນັ້ນແຫຼະ ຖິ້ມກ່ອງທີ່ວ່າມີເດັກນ້ອຍ ຫຼືວ່າເປັນລູກຂອງນາງປະທຸມມະວະດີ 500 ອົງນັ້ນແຫຼະ ທີ່ວ່າມີກ່ອງລະໜຶ່ງອົງເນາະ ຖິ້ມລົງໄປໃນນ້ຳ. ແຕ່ວ່າດ້ວຍບຸນເນາະ ເພິ່ນບອກວ່າ ເພິ່ນບອກວ່າດ້ວຍບຸນຂອງທາລົກທັງຫຼາຍນັ້ນ ກໍມີນ້ຳນົມທີ່ວ່າເກີດອອກມາຈາກນິ້ວໂປ້ຂອງແຕ່ລະຄົນ ແລ້ວກໍແຕ່ລະອົງນັ້ນກໍໄດ້ດູດກິນນ້ຳນົມທີ່ເກີດອອກມາຈາກນິ້ວໂປ້ຂອງຕົນເອງນັ້ນແຫຼະກິນ ກໍເລີຍເຮັດໃຫ້ບໍ່ຕາຍ ແລ້ວກໍເຮັດໃຫ້ຈະເລີນເຕີບໂຕໄດ້ ດ້ວຍບຸນຂອງພະກຸມານທັງຫຼາຍນັ້ນເອງ. ເພາະວ່າດ້ວຍບຸນຂອງທາລົກເຫຼົ່ານັ້ນ ນ້ຳນົມກໍໄດ້ເກີດທີ່ຫົວແມ່ມືຂອງທາລົກທັງໝົດນະ. ແລ້ວກໍຝ່າຍນາງປະທຸມະວະດີຮູ້ສຶກພະອົງແລ້ວກໍໄດ້ຖາມເຖິງລູກນະ. ຄົນຮັບໃຊ້ກໍໄດ້ທູນວ່າ ບໍ່ມີທາລົກ ມີແຕ່ທ່ອນໄມ້ເນາະ ນາງເກີດເປັນທ່ອນໄມ້. ແລ້ວກໍສະແດງທ່ອນໄມ້ໃຫ້ເບິ່ງ ກໍຄືເອົາທ່ອນໄມ້ມາໃຫ້ເບິ່ງວ່າມີ ເອົາເລືອດມາທາພ້ອມໃຫ້ຄືນະ. ແຕ່ວ່ານາງກໍບໍ່ເຊື່ອເນາະ ນາງກໍເກີດຄວາມໂທມະນັດເສຍໃຈ ແລ້ວກໍໃຫ້ຕັດເອົາ ແລ້ວກໍບອກວ່າໃຫ້ເອົາໄມ້ນັ້ນໄປຖິ້ມເຂົ້າກອງໄຟຊະ ປະມານນີ້ ບໍ່ແມ່ນລູກຂ້ອຍດອກ ປະມານນີ້ເນາະ ໄປຖິ້ມ. ແລ້ວກໍຄົນຮັບໃຊ້ກໍຫວັງດີ ແລ້ວກໍມັນຫວັງດີເນາະ ແລ້ວກໍເອົາໄປເຜົາ ໄປເຜົາໃຫ້. ຕໍ່ມາເນາະ ຫຼັງຈາກນັ້ນພະລາຊາກໍສະເດັດກັບມາ ເຫຼົ່ານາງສະໜົມກໍໄດ້ເຂົ້າເຝົ້າ ແລ້ວກໍກ່ອນຈະເຖິງພະນະຄອນກໍຟ້າວໄປຟ້ອງເນາະ ຟ້າວໄປກ່າວໃຫ້ພະລາຊາຟັງວ່ານາງປະທຸມມະວະດີນັ້ນຄອດລູກອອກມາເປັນທ່ອນໄມ້. ຫາກຖ້າວ່າບໍ່ເຊື່ອກໍໃຫ້ເອີ້ນນາງຮັບໃຊ້ຂອງນາງມາຖາມກໍໄດ້ເນາະ ຖ້າບໍ່ເຊື່ອພວກເຮົາ 500 ນາງນີ້ ຖ້າບໍ່ເຊື່ອເຮົາ 500 ຄົນ ກໍເອີ້ນຄົນຮັບໃຊ້ຂອງນາງປະທຸມມະວະດີມາຖາມກໍໄດ້ ຖ້າບໍ່ເຊື່ອນະ ປະມານນີ້ເນາະ ມາຟ້ອງນະ. ພະລາຊາກໍເລີຍຫຼົງເຊື່ອເນາະ ຫຼົງເຊື່ອຄຳທີ່ວ່ານາງສະໜົມ 500 ນາງນັ້ນກ່າວມາ ແລ້ວບໍ່ມີການສອບສວນໃດໆ ແລ້ວກໍດຳລິວ່ານາງຕ້ອງບໍ່ແມ່ນມະນຸດນະ ບອກວ່ານາງຕ້ອງເປັນພວກຍັກຕ່າງໆນັ້ນແຫຼະ ກໍເລີຍໄດ້ຂັບໄລ່ນາງອອກຈາກພະລາຊະມົນທຽນ ຫຼືວ່າອອກຈາກພະລາຊະວັງ ເພາະວ່າຄິດວ່ານາງບໍ່ແມ່ນມະນຸດ ກໍເລີຍໄລ່ອອກໄປ. ພ້ອມກັບການສະເດັດອອກຈາກພະລາຊະວັງນັ້ນ ດອກບົວທີ່ເຄີຍຜຸດຂຶ້ນຮອງຮັບພະບາດທີ່ວ່າຍ່າງທຸກກ້າວກໍຫາຍໄປພ້ອມກັນ. ພະສະຫວີ ຫຼື ຜິວພັນກໍແຫ້ງເຜືອດລົງ, ສະເດັດໄປຕາມທ້ອງຖະໜົນ. ຄັນນາງຍິງຊະລາ ຫຼືວ່າຍິງແກ່ຄົນໜຶ່ງເຫັນພະນາງກໍນຶກຮັກຄືກັບລູກສາວຂອງຕົນ ກໍເລີຍຮັບໄປລ້ຽງດູ ຮັບໄປຢູ່ນຳເນາະ. ຫຼັງຈາກທີ່ວ່ານາງຖືກໄລ່ອອກຈາກພະລາຊະວັງ ກໍມີຍິງສາວ ຫຼືວ່າຍິງແກ່ຄົນໜຶ່ງຮັບໄປລ້ຽງ ຮັບໄປລ້ຽງດູຢູ່ບ້ານຂອງຕົນ ເອົາໄປຢູ່ນຳນັ້ນແຫຼະ. ແລ້ວກໍຝ່າຍນາງສະໜົມ 500 ນາງອອກອຸບາຍໃຫ້ພະລາຊານັ້ນຊົງສະໜານແມ່ນ້ຳຄົງຄາ ແລ້ວກໍຊວນພະລາຊານັ້ນແຫຼະວ່າໄປອາບນ້ຳແມ່ນ້ຳຄົງຄາ. ແລ້ວກ່ອງທັງຫຼາຍເນາະ ກ່ອງທັງຫຼາຍທີ່ວ່າ 500 ກ່ອງນະ 500 ກ່ອງທີ່ວ່າມີເດັກນ້ອຍຢູ່ ທີ່ວ່າເພິ່ນຖິ້ມລົງໄປໃນແມ່ນ້ຳນະ ກໍໄດ້ໄປຕິດຢູ່ໃນຂ່າຍທີ່ວ່າພະລາຊະບຸລຸດຂຶງເອົາໄວ້ເພື່ອຄວາມປອດໄພຂອງພະລາຊາ. ແລ້ວກໍເພິ່ນຈະມີການຂຶງຕາຂ່າຍເອົາໄວ້ເນາະ ຄ້າຍໆຄືແຫເນາະ ຄ້າຍໆເປັນແຫເປັນຕາໜ່າງເອົາໄວ້ກັນ ເພື່ອວ່າຄົນຕົກໄປກໍຈະມີອັນກັ້ນໄວ້ ຫຼືເຄື່ອງປະດັບຕົກໄປກໍມີແນວກັ້ນໄວ້ນັ້ນນະ. ກ່ອງທັງຫຼາຍກໍເລີຍໄປຄາຢູ່ບ່ອນນັ້ນ ພະລາຊະບຸລຸດທັງຫຼາຍກໍເລີຍໄດ້ນຳມາໃຫ້ພະລາຊາເບິ່ງ. ພະລາຊາກໍໄດ້ເປີດກ່ອງນັ້ນເບິ່ງເນາະ ກໍໄດ້ເຫັນ ເປີດກ່ອງແລກກໍໄດ້ເຫັນພະມະຫາປະທຸມກຸມານວ່າເປັນອ້າຍກົກ ເປີດອອກມາກ່ອງແລກກໍເປັນ ລູກຊາຍກົກນັ້ນແຫຼະ ກໍໄດ້ ແລ້ວກໍເອີ້ນວ່າທ້າວສັກກະເນາະ ທ້າວສັກກະກໍໄດ້ມີການລົງມາ ແລ້ວກໍມີການສະຫຼັກຢູ່ໃນ ຫີບນັ້ນວ່າ ມີການອະທິບາຍເລື່ອງລາວໃຫ້ຟັງວ່າ ອັນນີ້ເປັນລູກຂອງນາງປະທຸມມະວະດີກັບພະອົງເນາະ ກັບພະລາຊາ ແຕ່ວ່າຖືກນາງສະໜົມທັງຫຼາຍນັ້ນມີການປ່ຽນ ເອົາທ່ອນໄມ້ໄປປ່ຽນ ແລ້ວກໍນຳກຸມານທັງຫຼາຍເຫຼົ່ານີ້ມາຖິ້ມຢູ່ໃນແມ່ນ້ຳນີ້ນະ. ອັນນີ້ເປັນການເລົ່າເລື່ອງຂຽນໄວ້ໃນກ່ອງນັ້ນແຫຼະ ຄືທ້າວສັກກະເປັນຄົນຂຽນໄວ້ເພື່ອໃຫ້ພະລາຊາຮູ້ຄວາມຈິງເນາະ. ຫຼັງຈາກນັ້ນ ຫຼັງຈາກພະລາຊາຮູ້ແລ້ວເນາະ ກໍໄດ້ຕັດປະກາດມອບລາງວັນໃຫ້ ມອບລາງວັນນະ ຄືເປັນການຮູ້ວ່າຢ່າງນັ້ນ ແລ້ວກໍໃຫ້ໄປຫາຕົວຂອງນາງປະທຸມມະວະດີ ເຊີນກັບວັງນັ້ນເອງ. ກໍເລີຍປະກາດວ່າໃຫ້ເອົາຊັບເນາະ 1000 ກະຫາປະນະ ແກ່ຜູ້ທີ່ພົບເຫັນນາງປະທຸມມະວະດີ. ຖ້າຜູ້ໃດທີ່ວ່າເຫັນກໍໃຫ້ເອົາເງິນໃຫ້ 1000 ກະຫາປະນະ. ພະນາງເນາະ ສົ່ງໃຫ້ພະມານດາລ້ຽງ ກໍຄືຜູ້ລ້ຽງທີ່ວ່າຮັບນາງໄປຢູ່ນຳນັ້ນນະ ບອກວ່າໃຫ້ໄປຮັບເອົາຖົງຊັບ 1000 ກະຫາປະນະມາ. ຍິງແກ່ຄົນນັ້ນກໍໄດ້ໄປເອົາຊັບ 1000 ກະຫາປະນະນັ້ນມາເນາະ. ຫຼັງຈາກທີ່ວ່າມາແລ້ວກໍ ຕອນທີ່ວ່າອອກໄປຮັບກໍມີການເອົາວໍທອງເນາະ ວໍທອງໄປຮັບ. ຫຼັງຈາກທີ່ວ່າເຫັນນາງແລ້ວກໍທະຫານ ຫຼືວ່າລາຊະບຸລຸດທັງຫຼາຍກໍໄດ້ກົ້ມກາບນາງລົງ ກົ້ມກາບນາງ ແລ້ວກໍແມ່ ຫຼືວ່າຍິງແກ່ຄົນນັ້ນຈຶ່ງໄດ້ຮູ້ວ່ານາງຄືນາງປະທຸມມະວະດີນັ້ນເອງ. ຄົນທີ່ຕົວເອງຮັບລ້ຽງມາຄືນາງປະທຸມມະວະດີ ກໍເລີຍໄດ້ເງິນ 1000 ກະຫາປະນະ ແລ້ວກໍເຄື່ອງຕ່າງໆທີ່ວ່າທະຫານເອົາມານັ້ນແຫຼະ ກໍມອບໃຫ້ກັບຍິງແກ່ຄົນນັ້ນ ເປັນຜູ້ທີ່ວ່າຮັບລ້ຽງ ຮັບດູແລ ລ້ຽງດູນາງປະທຸມມະວະດີເນາະ. ຫຼັງຈາກນັ້ນ ດອກບົວທີ່ວ່າຫາຍໄປກໍໄດ້ເກີດຂຶ້ນມາໃໝ່. ທຸກຍ່າງກ້າວຂອງນາງກໍມີດອກບົວຂຶ້ນມາຮັບທັນທີ ຮັບຄືເກົ່າເລີຍ. ແລະສຸດທ້າຍເນາະ ນາງກໍໄດ້ບອກກັບລາຊະບຸລຸດທັງຫຼາຍວ່າໃຫ້ເອົາຜ້າເປືອກໄມ້ຢ່າງດີນັ້ນໃຫ້ປູຕັ້ງແຕ່ນາງຢືນຢູ່ຈົນຮອດປະຕູລາຊະວັງ ແລ້ວກໍເຮັດເປັນເພດານຜ້າງາມໆ ກໍຄືເປັນການຕົບແຕ່ງ ເອົາຜ້າທີ່ເນື້ອດີທີ່ສຸດນັ້ນແຫຼະມາຕົບແຕ່ງຕັ້ງແຕ່ບ່ອນທີ່ນາງຢູ່ຈົນຮອດປະຕູລາຊະວັງ ເພື່ອເປັນການຕ້ອນຮັບ. ແລ້ວກໍພະລາຊາກໍບອກໃຫ້ເຮັດຕາມທີ່ນາງຕ້ອງການ. ຫຼັງຈາກທີ່ວ່າເຂົ້າໄປສູ່ພະລາຊະວັງແລ້ວກໍເລີຍ ພະລາຊາກໍໄດ້ຍົກນາງສະໜົມທັງຫຼາຍນັ້ນໃຫ້ເປັນຄົນໃຊ້ເນາະ ໃຫ້ເປັນຄົນໃຊ້ຂອງນາງປະທຸມມະວະດີ ເພື່ອເປັນການລົງໂທດເນາະ. ຕອນນັ້ນກໍເປັນນາງສະໜົມຢູ່ດີໆເນາະ ແຕ່ວ່າໄປເຮັດຜິດ ກໍຄືເອົາລູກຂອງນາງໄປຖິ້ມນັ້ນແຫຼະ. ພະລາຊາກໍເລີຍຍົກໃຫ້ເປັນຄົນໃຊ້ຂອງນາງປະທຸມມະວະດີ. ເມື່ອນາງຮູ້ຢ່າງນັ້ນແລ້ວກໍບອກວ່າ ເອີ ດີແລ້ວ ຖ້າວ່າໃຫ້ເປັນຄົນໃຊ້ກໍດີແລ້ວ. ແຕ່ວ່າຕໍ່ມາກໍໃຫ້ພະລາຊານັ້ນ ເອີ້ນວ່າ ຍົກໃຫ້ເປັນໄທ ຫຼືວ່າເປັນອິດສະຫຼະເນາະ. ຕໍ່ມາກໍໃຫ້ນາງສະໜົມເຫຼົ່ານັ້ນມາເປັນແມ່ລ້ຽງຂອງລູກຂອງຕົນເອງເນາະ 499 ພະອົງນັ້ນແຫຼະ ລູກອົງຊາຍທັງຫຼາຍ ແລ້ວກໍໃຫ້ນາງສະໜົມທັງຫຼາຍເປັນຜູ້ລ້ຽງ. ສ່ວນນາງປະທຸມມະວະດີກໍລ້ຽງຄົນດຽວ ຄືມະຫາປະທຸມມະກຸມານ ມະຫາປະທຸມກຸມານ ລ້ຽງແຕ່ອ້າຍກົກ ສ່ວນທີ່ເຫຼືອກໍໃຫ້ອັນນາງສະໜົມທັງຫຼາຍເປັນຜູ້ລ້ຽງເນາະ ເພາະວ່າຈະລ້ຽງບໍ່ໄຫວ. ຕໍ່ມາເນາະ ໂອລົດທັງຫຼາຍ ເມື່ອອາຍຸໄດ້ 16 ປີເນາະ ຢູ່ມາວັນໜຶ່ງກໍໄດ້ພາກັນໄປຫຼິ້ນນ້ຳ ເຮັດໃຫ້ເຫັນດອກບົວໃໝ່ເນາະເບັ່ງບານ. ດອກບົວເກົ່າກໍລ່ວງຫຼົ່ນເນາະ ເຫັນດອກບົວບາງດອກກະເບັ່ງບານ ບາງດອກກະຫຼົ່ນລົງ. ຈຶ່ງເຫັນນິມິດວ່າທຸກຢ່າງບໍ່ທ່ຽງເນາະ ຂະໜາດດອກບົວກໍຍັງບໍ່ທ່ຽງ ຈະຫຍັງກັບຮ່າງກາຍ ຫຼືວ່າສິ່ງອື່ນໆກໍບໍ່ທ່ຽງຄືກັນ ປະມານນີ້ເນາະ. ກໍເລີຍທັງໝົດເນາະ ພະລາຊະໂອລົດທັງ 500 ພະອົງນະ ໄດ້ບັນລຸປັດເຈກະໂພທິຍານເນາະ ບັນລຸເປັນພະປັດເຈກທັງໝົດເລີຍ 500 ອົງ ແລ້ວກໍໄດ້ເຫາະໄປສູ່ພູເຂົານັນທະມູລະກະນະ. ຫຼັງຈາກນັ້ນ ຫຼັງຈາກບັນລຸເປັນພະປັດເຈກແລ້ວກໍເຫາະໄປຢູ່ບົນພູເຂົາເລີຍ ຈະບໍ່ຢູ່ໃນວັງແລ້ວ. ພະນາງກໍເລີຍໂສກເສົ້າເສຍໃຈ ຫຼັງຈາກທີ່ຕົວເອງມີລູກຕັ້ງ 500 ຄົນ ກໍກາຍເປັນຄົນໄຮ້ບຸດເສຍແລ້ວ ປະມານນີ້ເນາະ. ແລ້ວກໍໄດ້ ສຸດທ້າຍກໍໄດ້ ສະຫວັນນະຄົດ ຫຼືວ່າໄດ້ຕາຍໄປ ເພາະວ່ານາງເສຍໃຈເນາະ ເສຍໃຈທີ່ວ່າລູກບັນລຸເປັນພະປັດເຈກ ແລ້ວກໍໜີປະນາງ ປະມານນີ້ ກໍເລີຍຕາຍໄປ. ຫຼັງຈາກທີ່ວ່ານາງຕາຍໄປແລ້ວ ກໍໄດ້ໄປເກີດເປັນຄົນທຸກຍາກ. ບັດນີ້ຊາດຕໍ່ມາເນາະ ນາງກໍໄດ້ໄປເກີດເປັນຄົນທຸກຍາກ ເພາະວ່ານາງມີຄວາມໂສກເສົ້າ ຈິດໃຈເສົ້າໝອງກ່ອນຕາຍນັ້ນແຫຼະ. ນາງກໍໄດ້ໄປເກີດຢູ່ໃນເຮືອນຂອງຄົນຮັບຈ້າງລ້ຽງຊີບນະ ເປັນຄົນທຸກຍາກແລ້ວທີນີ້. ໃກ້ກັບປະຕູເມືອງລາຊະຄຶເນາະ. ເມື່ອຈະເລີນໄວແລ້ວກໍແຕ່ງງານມີສາມີ. ວັນໜຶ່ງ ຂະນະທີ່ວ່ານາງໄດ້ນຳເຂົ້າຍາຄູໄປໃຫ້ສາມີທີ່ທ້ອງນາ ເຮັດໃຫ້ໄດ້ພົບກັບພະປັດເຈກເນາະ ທີ່ວ່າເປັນລູກຂອງນາງ 500 ອົງນັ້ນແຫຼະ ທີ່ວ່າຍັງມີອາຍຸຢູ່ ຍັງບໍ່ໄດ້ປະລິນິບພານ. ກໍຄືວ່າແມ່ເນາະ ແມ່ຂອງຕົນເອງກໍເສຍໃຈ ກໍເລີຍຕາຍກ່ອນອາຍຸເນາະ ທັງໆທີ່ວ່າຍັງບໍ່ທັນໄດ້ເຖົ້ານະ ກໍເລີຍຕາຍໄປເກີດທັນທີ ບໍ່ ຕາຍປຸບກໍໄປເກີດທັນທີ. ກໍເລີຍຫຼັງຈາກຈະເລີນໄວມາ ລູກຂອງຕົນເອງທີ່ວ່າຢູ່ໃນຊາດກ່ອນນັ້ນນະ ຍັງບໍ່ທັນປະລິນິບພານເທື່ອ ຍັງບໍ່ທັນຕາຍເນາະ ເພາະວ່ານາງຕາຍກ່ອນອາຍຸ ກໍເລີຍໄປເກີດໃໝ່ນະ ກໍເລີຍຍັງທັນເຫັນກັນນັ້ນເອງ. ກໍເລີຍເຫັນພະປັດເຈກະພຸດທະເຈົ້າທີ່ວ່າເປັນລູກຂອງຕົນເອງນັ້ນແຫຼະ ລູກໃນຊາດກ່ອນ. ເຫັນແປດພະອົງກ່ອນຕອນແລກນະ ເຫັນແປດພະອົງ ນາງຈຶ່ງໄດ້ຊັກຊວນສາມີໃຫ້ຖວາຍເຂົ້າ ຖວາຍອາຫານ ແລ້ວກໍນິມົນໃຫ້ທ່ານມາສັນທີ່ເຮືອນຂອງຕົນໃນວັນຮຸ່ງຂຶ້ນເນາະ. ຖວາຍອາຫານມື້ນັ້ນ ແລ້ວກໍນິມົນຖວາຍອາຫານໃນມື້ອື່ນ. ເຊິ່ງທ່ານກໍຮູ້ວ່າ ເຊິ່ງພະປັດເຈກແປດອົງນັ້ນກໍຮູ້ວ່ານາງຜູ້ນີ້ເຄີຍເປັນມານດາຂອງເຮົາໃນຊາດກ່ອນເນາະ ພະປັດເຈກກໍຮູ້. ພໍຮຸ່ງເຊົ້າຂຶ້ນມາ ນາງຈຶ່ງມາທີ່ເຮືອນຂອງຕົນ. ທີແລກກໍພະປັດເຈກກໍໄດ້ບອກໃຫ້ນາງນັ້ນຕຽມອາສະນະ ແລ້ວກໍຕຽມຂອງທານໄວ້ແປດຊຸດ ແປດທີ່ເນາະ. ແລ້ວກໍຫຼັງຈາກທີ່ວ່າມາແປດອົງ ແລ້ວກໍພະປັດເຈກທັງຫຼາຍກໍໄດ້ໄປຊວນກັນມາທັງໝົດເລີຍ 500 ອົງນະ 500 ອົງມາ ແລ້ວກໍອາສະນະມີແປດເນາະ ແລ້ວກໍມານັ່ງແປດ ອົງສຸດທ້າຍກໍໄດ້ເນລະມິດຕໍ່ອີກແປດ ແລ້ວກໍອົງສຸດທ້າຍອີກເນລະມິດຕໍ່ອີກແປດ ຈົນຄົບ 500 ອາສະນະເນາະ. ກໍເລີຍເຮັດໃຫ້ລູກ ຫຼືວ່າເປັນພະປັດເຈກ 500 ອົງນັ້ນມີທີ່ນັ່ງຄົບຖ້ວນເລີຍ. ແລ້ວກໍອາຫານທີ່ນາງຕຽມມາແປດຊຸດຄືກັນ ແຕ່ວ່າພະປັດເຈກກໍມີລິດເນາະ ກໍເລີຍໃຊ້ລິດຂອງຕົວເອງນັ້ນແຫຼະ ອະທິຖານໃຫ້ມີຄົບທັງ 500 ຊຸດ ແລ້ວກໍມີໄດ້ສັນອາຫານທີ່ວ່າເປັນຂອງມານດາ ອະດີດມານດາຖວາຍນະ. ນາງກໍໄດ້ ໃນມື້ນັ້ນ ນາງກໍໄດ້ນຳເອົາດອກບົວອີກແລ້ວເນາະ ນາງກໍຈະມັກເລື່ອງຂອງດອກບົວ ນຳເອົາດອກບົວມາແປດກຳ ວາງໄວ້ແຖບເທົ້າຂອງພະປັດເຈກ ແລ້ວກໍກ່າວຄຳປາດຖະໜາວ່າ ຂໍໃຫ້ຕົນມີຜິວພັນງາມດັ່ງດອກບົວ. ໃນທີ່ໃດກໍຕາມທີ່ໄປເກີດ ຂໍໃຫ້ຕົວເອງມີຜິວພັນຄືກັບດອກບົວນະ ເພິ່ນອາດຈະປາດຖະໜາ ເພາະເພິ່ນມັກໃນເລື່ອງນີ້ເນາະ ກໍຄືເຮົາສາມາດປາດຖະໜາໄດ້ ຖ້າວ່າເຮົາເຮັດບຸນ ແລ້ວກໍປາດຖະໜາ ມັນສາມາດສຳເລັດໄດ້ເນາະ ມັນບໍ່ມີຫຍັງທີ່ເປັນໄປບໍ່ໄດ້ນັ້ນເອງ. ແຕ່ວ່ານາງອາດຈະຊື່ນຊອບໃນເລື່ອງຂອງດອກບົວ ກໍເລີຍມັກປາດຖະໜາແບບນີ້. ຫຼັງຈາກນາງສິ້ນຊີວິດໄປ ກໍໄປເກີດໃນເທວະໂລກເນາະ. ແລ້ວກໍໃນສະໄໝຂອງສຸດທ້າຍເລີຍ ຂອງພະພຸດທະເຈົ້າໂຄຕະມະເນາະ ເຮົາກໍໄດ້ເວົ້າໄປລະ. ຊາດສຸດທ້າຍສຸດໆເລີຍຂອງນາງກໍຄືທີ່ວ່າໃນສະໄໝຂອງພະພຸດທະເຈົ້າກັດສະປະ ນາງກໍໄດ້ມາເກີດເປັນພະລາຊະທິດາໜຶ່ງໃນເຈັດຂອງພະເຈົ້າກິກີໃນເມືອງ ທີ່ວ່າ ທີ່ເຮົາໄດ້ເວົ້າໄປເນາະ ທີ່ວ່າເປັນ ມີເອື້ອຍນ້ອງນຳກັນເຈັດຄົນເນາະ ເອື້ອຍນ້ອງນຳກັນເຈັດຄົນ ແລ້ວກໍນາງກໍໄດ້ເປັນຜູ້ທີສອງເນາະ ມີຢູ່ເຈັດຄົນທີ່ເຮົາເຄີຍໄດ້ຍິນກັນ ບໍ່ຮູ້ວ່າມີຜູ້ໃດຈື່ບໍ່ເນາະ ມີເຈັດເອື້ອຍນ້ອງນຳກັນ ໃນຊາດນັ້ນກໍເກີດເປັນເອື້ອຍນ້ອງເນາະ ໃນຊາດສຸດທ້າຍ ໃນສະໄໝຂອງພຸດທະເຈົ້າໂຄຕະມະ ກໍມາເກີດໃນສະໄໝນີ້ຄືກັນ ແຕ່ບໍ່ໄດ້ເກີດເປັນເອື້ອຍນ້ອງກັນແລ້ວ ບາງຄົນກໍເປັນເຈົ້າຍິງ ບາງຄົນກໍເປັນລູກເສດຖີ ບາງຄົນກໍເປັນຄົນທຳມະດາ ແຕ່ວ່າສຸດທ້າຍກໍໄດ້ບັນລຸທຳທັງໝົດເລີຍນັ້ນແຫຼະ. ຂໍອະໄພນຳ ດຽວຈະເວົ້າໃຫ້ ອ່ານໃຫ້ຟັງເນາະ ວ່າເຈັດນາງນັ້ນມີໃຜແດ່ເນາະ ກໍຄືວ່າເກີດເປັນລູກຂອງພະເຈົ້າກິກີເນາະ ແຫ່ງເມືອງພາລານະສີ ມີເອື້ອຍນ້ອງນຳກັນເຈັດຄົນເນາະ ຄືຜູ້ທີໜຶ່ງ ຊື່ວ່ານາງສະມະນີ, ສອງ ນາງສະມະນະຄຸດຕາ, ສ ສາມ ນາງພິກສຸນີ, ສີ່ ນາງພິກຂຸທາສິກາ, ຫ້າ ນາງທຳມາ, ຫົກ ນາງສຸທຳມາ, ເຈັດ ນາງສັງຄະທາສິກາເນາະ. ເຈັດເອື້ອຍນ້ອງໃນສະໄໝຂອງພະພຸດທະເຈົ້າກັດສະປະ. ແລ້ວມາເຖິງຊາດປັດຈຸບັນນີ້ກໍໄດ້ກາຍມາເກີດໃນສະໄໝດຽວກັນ ແຕ່ວ່າບໍ່ໄດ້ເປັນເອື້ອຍນ້ອງກັນເນາະ. ກໍເລີຍວ່າຜູ້ທີໜຶ່ງເນາະ ມາເກີດມາເປັນພະນາງເຂມາເຖລີ, ຜູ້ທີສອງມາເປັນນາງອຸບົນວັນນາເຖລີ, ສາມແມ່ນເປັນພະນາງປັດຕາຈາລາເຖລີ, ສີ່ເປັນພະກຸນທົນເກສີເຖລີ, ຫ້າເປັນພະກິສາໂຄຕະມີເຖລີ, ແລ້ວກໍຫົກເປັນພະນາງທຳມະທິນນາເຖລີ, ແລ້ວກໍເຈັດເປັນນາງວິສາຂາມະຫາອຸບາສິການັ້ນແຫຼະ. ກໍຄືຕັ້ງແຕ່ຜູ້ທີໜຶ່ງຈົນຮອດຜູ້ທີຫົກ ກໍຄືອອກບວດ ແລ້ວກໍອອກບວດເປັນພິກສຸນີ ແລ້ວກໍບັນລຸເປັນພະອະລະຫັນ. ມີແຕ່ນາງວິສາຂາທີ່ວ່າມີອຸປະນິໄສໃນການເປັນຄາລະວາດ ແລ້ວກໍບັນລຸເປັນພະໂສດາບັນເນາະ ບໍ່ໄດ້ອອກບວດ. ແຕ່ວ່າຖືວ່າທຸກຄົນກໍໄດ້ບັນລຸທຳ ພົ້ນຈາກຄວາມທຸກຄືກັນ. ແລ້ວກໍຫຼັງຈາກສະໄໝຂອງພະພຸດທະເຈົ້າກັດສະປະແລ້ວ ກໍມາເຖິງສະໄໝຂອງພະພຸດທະເຈົ້າເຮົາ ຄືພະພຸດທະເຈົ້າໂຄຕະມະນັ້ນແຫຼະ. ແລ້ວກໍມີການເຮັດຕ່າງໆນານາທີ່ເຮົາໄດ້ເລົ່າໄປໃນເບື້ອງຕົ້ນເນາະ ວ່າໄດ້ອອກບວດ ແລ້ວກໍໄດ້ບັນລຸເປັນພະອະລະຫັນນັ້ນເອງ. ອັນນີ້ກໍຄືເລື່ອງລາວທີ່ວ່າເຮົານຳມາກ່າວໃຫ້ຟັງໃນມື້ນີ້ເນາະ ເປັນເລື່ອງຂອງນາງພະອຸບົນວັນນາເຖລີເນາະ ທີ່ວ່າໄດ້ມາເລົ່າປະຫວັດຄວາມເປັນມາວ່າໃນຊາດສຸດທ້າຍເນາະ ຊາດທີ່ວ່າໃນພະພຸດທະເຈົ້າໂຄຕະມະນັ້ນເປັນແນວໃດ ໄດ້ເກີດເປັນລູກເສດຖີ ແລ້ວກໍໄດ້ຖືກ ເອີ້ນວ່າຈັ່ງໃດ ພະລາຊາ ຫຼືວ່າເສດຖີທັງຫຼາຍມາສູ່ຂໍ ພໍ່ຂອງນາງກໍເລີຍບໍ່ຮູ້ຊິເຮັດຈັ່ງໃດເນາະ ຍົກໃຫ້ຜູ້ໜຶ່ງກໍອາດຈະເສຍໃຈອີກຫຼາຍໆຄົນ ກໍເລີຍບອກວ່ານາງໃຫ້ລູກນັ້ນອອກບວດໄດ້ບໍ່ເນາະ. ນາງກໍໄດ້ຮັບປາກວ່າຈະອອກບວດ ເພາະວ່າດ້ວຍອຸປະນິໄສວ່າຈະຕ້ອງອອກບວດຢູ່ແລ້ວ ແລ້ວກໍຕ້ອງໄດ້ບັນລຸເປັນພະອະລະຫັນນັ້ນແຫຼະ ກໍເລີຍອອກບວດ. ຫຼັງຈາກອອກບວດແລ້ວກໍໄດ້ບັນລຸທຳເນາະ ບັນລຸທຳເປັນພະອະລະຫັນ ແລ້ວກໍໄດ້ເປັນຜູ້ທີ່ວ່າເລີດໃນດ້ານມີລິດ. ພະພຸດທະເຈົ້າກໍເລີຍແຕ່ງຕັ້ງໃຫ້ນາງນັ້ນເປັນເອຕະທັກຄະ ຜູ້ເລີດໃນເປັນຜູ້ມີລິດນັ້ນແຫຼະເນາະ. ແລ້ວກໍມີເຫດການຕ່າງໆຫຼາຍໆຢ່າງ ທີ່ເປັນເລື່ອງເຕືອນໃຈໃຫ້ເຮົາເນາະ ກໍຄືເລື່ອງໜຶ່ງທີ່ວ່ານາງໄດ້ຖືກຂົ່ມຂືນ ຫຼືວ່າຖືກຂືນໃຈຈາກນັນທະມານົບເນາະ. ອັນນີ້ກໍເປັນຜົນຂອງອະດີດທີ່ວ່ານາງເຄີຍເຮັດອະກຸສົນມາ ເຮັດໃຫ້ນາງບໍ່ສາມາດທີ່ຈະຫຼີກໜີຜົນຂອງອະກຸສົນໄດ້ນັ້ນແຫຼະ. ເຮົາກໍເລີຍເປັນເລື່ອງຂອງເຕືອນສະຕິຢ່າງໜຶ່ງວ່າ ເຖິງແມ້ວ່າເຮົາຈະໄປເກີດເນາະ ສຸດທ້າຍຂະໜາດເປັນພະອະລະຫັນແລ້ວ ເປັນຜູ້ເລີດດ້ານລິດ ກໍຍັງຖືກອະກຸສົນທັງຫຼາຍສົ່ງຜົນ. ເຮົາເອງກໍຄືກັນເນາະ ກໍບໍ່ພົ້ນຈາກອະກຸສົນ. ຖ້າເຮົາເຮັດອະກຸສົນຕົວໃດໄວ້ ເຮັດກຳອັນໃດໄວ້ ມັນກໍ ຖ້າມີໂອກາດມັນກໍຈະສົ່ງຜົນຄືກັນເນາະ. ຂະໜາດວ່າເພິ່ນມີເປັນພະອະລະຫັນແລ້ວ ມີລິດຫຼາຍກໍຍັງສົ່ງຜົນແມ່ນບໍ່? ຖ້າວ່າເຮົາກໍຄືກັນເນາະ ທີ່ເຮົາໄດ້ເຈີໃນປັດຈຸບັນນີ້ ກໍຍ້ອນວ່າເຮົາເຄີຍເຮັດມາ ແລ້ວກໍມັນກໍເລີຍສົ່ງຜົນໃຫ້ເຮົາເປັນສຸກ ແລະ ເປັນທຸກນັ້ນແຫຼະ. ເຮົາກໍເລີຍເອົາເພິ່ນເປັນແບບຢ່າງວ່າບໍ່ຄວນປະໝາດເນາະ. ເຖິງຈະແນວໃດກໍຕາມ ມັນມີໂອກາດຈະສົ່ງຜົນຢ່າງແນ່ນອນ ບຸນກໍຕາມ ບາບກໍຕາມນັ້ນເອງ. ແລ້ວກໍໃນມື້ນີ້ກໍໄດ້ເວົ້າເຖິງເລື່ອງວ່າ ປະຫວັດຄວາມເປັນມາແຕ່ກ່ອນໆເນາະ ເຄີຍປາດຖະໜາຕອນໃດ ເຮັດບຸນແນວໃດ ວ່າຈະເຮັດໃຫ້ສັ່ງສົມບຸນບາລະມີເຕັມ ວ່າຈະໄດ້ ຈຶ່ງຈະມາບັນລຸທຳໃນພົບສຸດທ້າຍ ໃນຊາດສຸດທ້າຍນີ້ໄດ້ເນາະ. ມື້ນີ້ກໍໄດ້ເວົ້າໄປ ຖ້າຜູ້ໃດທີ່ເຂົ້າມາແລ້ວຟັງບໍ່ທັນ ກໍສາມາດທີ່ຈະຍ້ອນຫຼັງ ຫຼືວ່າຍ້ອນກັບໄປຟັງຕັ້ງແຕ່ຕົ້ນໄດ້ເນາະ. ມື້ນີ້ກໍຖືວ່າໄດ້ເວົ້າລະອຽດຫຼາຍເນາະ ຕາມທີ່ເຮົາເຄີຍເວົ້າມາ ມື້ນີ້ກໍຄືວ່າລະອຽດສຸດໆເລີຍແຫຼະ. ກໍຖ້າຜູ້ໃດຟັງບໍ່ທັນກໍໄປຟັງຍ້ອນຫຼັງ. ສຳລັບມື້ນີ້ກໍໜ້າຈະສົມຄວນແກ່ເວລາເນາະ. ກໍຂໍອະນຸໂມທະນາບຸນກັບທຸກຄົນທີ່ວ່າເຂົ້າມາຮັບຊົມຮັບຟັງທຳມະ ການກ່າວທຳມະຂອງເຮົາໃນມື້ນີ້ເນາະ ເປັນການສັ່ງສົມບຸນ ສັ່ງສົມປັນຍາ. ກໍຂໍອະນຸໂມທະນາບຸນກັບທຸກຄົນຫຼາຍໆເນາະ ທີ່ວ່າເຂົ້າມາ ມີການເຂົ້າມາຮັບຟັງ ມີການຄອມເມັນເນາະ ມີການກົດແຊຕ່າງໆ ກໍຂໍອະນຸໂມທະນາ ຂໍຂອບໃຈນຳຫຼາຍໆເນາະ. ກໍໂອກາດໜ້າຈຶ່ງມາຟັງທຳກັນຕໍ່. ໃນມື້ນີ້ກໍຂໍໂມທະນາບຸນນຳທຸກຄົນ ແລ້ວກໍຂໍແບ່ງບຸນໃຫ້ທຸກຄົນມີສ່ວນຮ່ວມນຳເນາະ. ດ້ວຍບຸນທີ່ຂ້າພະເຈົ້າໄດ້ກ່າວທຳມະໃນມື້ນີ້ ກໍຂໍແບ່ງບຸນໃຫ້ກັບສັບພະສັດທັງຫຼາຍ, ເທວະດາທັງຫຼາຍທີ່ຢູ່ໃກ້ ແລະ ຢູ່ໄກ, ພ້ອມທັງທ້າວສັກກະເທວະລາດ, ທ້າວຈາຕຸມະຫາລາຊິກາ, ພະຍາຍົມມະລາດ, ສັບພະສັດທັງຫຼາຍເຫຼົ່າໃດ ແລະ ຍາດທັງຫຼາຍ ຕັ້ງແຕ່ອະດີດຕະຊາດຈົນເຖິງປັດຈຸບັນ. ຂໍໃຫ້ທ່ານທັງຫຼາຍໂປດຮັບຮູ້ ແລະ ຮ່ວມອະນຸໂມທະນາບຸນກັບຂ້າພະເຈົ້າດ້ວຍ ແລ້ວກໍບຸນທຸກຢ່າງເນາະ, ບໍ່ວ່າຈະເປັນທານ, ສິນ, ພາວະນາ, ກຸສົນທຸກຢ່າງທີ່ເກີດຂຶ້ນໃນຈິດໃນໃຈ, ກໍຂໍຈົ່ງເປັນປັດໄຈເພື່ອຄວາມພົ້ນຈາກທຸກ, ເພື່ອການຮູ້ທຳ, ເຫັນທຳທີ່ພະອະລິຍະເຈົ້າທັງຫຼາຍໄດ້ເຫັນ ແລ້ວກໍໄດ້ບັນລຸມັກຜົນນິບພານໃນອະນາຄົດຕະການອັນໃກ້ໆນີ້ດ້ວຍເທີ້ນ. ສາທຸ ສາທຸ ສາທຸ. ຂໍອະນຸໂມທະນາບຸນກັບທຸກຄົນເດີ. ດຽວມື້ຕໍ່ໄປເຮົາຈຶ່ງຈະມາຟັງທຳມະກັນຕໍ່ເນາະ. ມື້ນີ້ກໍອາດຈະເອົາເທົ່ານີ້ກ່ອນ. ມື້ຕໍ່ໄປກໍຈະເວົ້າເລື່ອງຂອງພະນາງມະຫາປະຊາບໍດີເຖລີເນາະ. ມື້ຕໍ່ໄປກໍລໍຕິດຕາມຮັບຊົມຮັບຟັງກັນໄດ້.